ພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັດເຊວະ ກິດຈະມາຕັບປັງ ໂກ ສັນຍາມະນັງ ສຸເວ ອິໂຕປະຣັງ ສັກຂະຈັງ ທຳໂມ ໂສຕັບໂພຕິ ຕິ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ເຊິ່ງເປັນບໍລົມຄູຂອງເທວະດາມະນຸດທັງຫຼາຍ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍກາບນ້ອມນະມັດສະການພະເດດພະຄຸນປະທານໃຫຍ່ ທອງດຳ ຈັນທະວົງ ດ້ວຍຄວາມເຄົາລົບຢ່າງສູງຍິ່ງ. ກະຂໍນ້ອມນະມັດສະການພະເດດພະຄຸນຍາທ່ານໃຫຍ່ ສົມບູນ ສິລິປັນໂຍ ທີ່ປຶກສາສູນກາງ ອພສ ທັງເປັນປະທານທີ່ປຶກສາ ອພສ ແຂວງ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຂໍໂອກາດພໍ່ແມ່ຄູບາອາຈານ ພະເຖລານຸເຖລະ, ຈະເລີນທຳທັງສາມະເນນ, ຈະເລີນພອນແມ່ຂາວ, ອຸບາສົກອຸບາສິກາທັງຫຼາຍໂດຍທົ່ວກັນທຸກທ່ານທຸກຄົນ ນະໂອກາດນີ້. ຕໍ່ໄປກະຂໍອະນຸຍາດໃຫ້ພວກທ່ານທັງຫຼາຍເອົາມືລົງນັ່ງຟັງຕາມສະບາຍ. ຟັງແລ້ວເພື່ອໃຫ້ເຮົາຈະໄດ້ເຂົ້າໃຈ ນ້ອມໄປປະຕິບັດ. ເພາະວ່າມື້ນີ້ທາງອາຈານກະທາງໃຫ້ເກີດບຸນທັງ 10 ທາງ ອາຈານກຳພົດເພິ່ນກະເທດໄປແລ້ວເນາະ, ແຕ່ອາດຕະມາຊິມາເວົ້າ ມາເທດ ມາສະແດງມື້ນີ້ ໃນມື້ນີ້ກະຂອງຂວັນກ່ອນວັນຈາກ ຂອງຝາກກ່ອນວັນຕາຍຫັ້ນແຫຼະເນາະ, ເຮົາຊິຈາກກັນ. ເພາະວ່າເຮົາເກີດມາກະຕ້ອງເກີດມາເພື່ອພົບ ເກີດມາເພື່ອຈາກຢ່າງແນ່ນອນຫັ້ນນະ, ຊິຊ້າໄວກະຕາມເຫດຕາມປັດໄຈ, ແຕ່ກະຕ້ອງໄປ ກະຕ້ອງຈາກ, ບໍ່ຈາກເປັນ ກະຕ້ອງຈາກຕາຍຢ່າງແນ່ນອນ, ບໍ່ວັນໃດກະວັນໜຶ່ງ. ເຮົາຕ້ອງຕຽມຕົວໃຫ້ພ້ອມ, ຕຽມຕົວກ່ອນໄປ, ຕຽມໃຈກ່ອນຈາກ, ຕຽມຕົວກ່ອນພັດພາກຈາກກັນໄປ. ໂບລານເພິ່ນຍັງເວົ້າໄວ້ວ່າ ຕຽມຕົວກ່ອນຕາຍ, ຕຽມກາຍກ່ອນແຕ່ງ, ຕຽມນ້ຳກ່ອນແລ້ງ, ຕຽມແບ້ງກ່ອນໄປ, ຕຽມໃຈກ່ອນສູ້ໃນວັດຕະສົງສານໃຫຍ່ຍາວຄາວເຍີ້ນ. ວັດຕະແປວ່າວົນວຽນວ່າຍຕາຍເກີດ ບໍ່ຈົບສິ້ນ. ເກີດມາແລ້ວຕາຍ, ຕາຍແລ້ວເກີດ ຢູ່ຈັ່ງຊີ້ແຫຼະ ບໍ່ຈົບສິ້ນ. ມີແຕ່ພະສາສະດາອົງສົມເດັດພະສຳມາສຳພຸດທະເຈົ້າ, ເຫຼົ່າສາວົກພະອະລະຫັນທັງຫຼາຍ ປະຕິບັດຕາມທຳ ຕາມວິໄນ ຕາມຄຳສັ່ງ ຕາມຄຳສອນຂອງເພິ່ນ, ຕາມທີ່ເພິ່ນວາງໄວ້ໄດ້ ກະສາມາດດັບທຸກໄດ້, ພົ້ນທຸກໄດ້, ພົ້ນໃນວັດຕະສົງສານໄດ້. ເພາະສະນັ້ນແລ້ວ ເຮົາທັງຫຼາຍກະຖືວ່າພວກເຮົານີ້ມີບຸນຫຼາຍ ແມ່ນບໍ່ ທີ່ເຮົາເກີດມາເປັນມະນຸດຄົບ. ມະນະແປວ່າໃຈ, ອຸດສະແປວ່າສູງ, ພູມແປວ່າທີ່ຢູ່ອາໄສ. ເອີ້ນວ່າມະນຸດສະພູມ ແປວ່າທີ່ຢູ່ອາໄສຂອງຜູ້ມີຈິດໃຈສູງ ຄືມະນຸດນີ້ໄດ໋. ຄົນແປວ່າຜູ້ຍົງ, ມະນຸດແປວ່າຫົວໃຈສູງ ເໝືອນດົງຍຸງ ມີທີ່ດີທີ່ແວວຂົນ. ຖ້າໃຈຕ່ຳເປັນພຽງໄດ້ແຕ່ຄົນ ອັນໃດ? ຄົນແປວ່າຜູ້ຍົງໄດ້ບໍ່? ຖ້າເຮົາປະຕິສັນທິ ປະຕິສົນທິໃນທ້ອງນີ້ ເຂົາກໍຍັງຮ້ອງວ່າຄົນ, ອອກມາຢ່າງຍົງໆນີ້ ກໍຍັງຮ້ອງວ່າຄົນຢູ່. ມະນຸດເປັນຜູ້ມີສິນມີທຳ, ຮູ້ບາບຮູ້ບຸນຄຸນໂທດ, ແລ້ວເອີ້ນວ່າເປັນມະນຸດ, ເປັນຜູ້ໃຈສູງຫັ້ນນະ. ເພາະສະນັ້ນເຮົາມີບຸນຫຼາຍ, ບຸນຫຼາຍໄດ້ເກີດເປັນມະນຸດຄົບອາການ 32, ບໍ່ເປັນເປ້ຍເປັນລ່ອຍ, ບໍ່ເປັນຫູໜວກຕາບອດ, ຖືວ່າບຸນເຮົາໄດ໋ອັນນີ້. ສອງມາແລ້ວ ເຮົາເກີດມາພົບພໍ້ພຸດທະສາສະໜາ. ເຖິງແມ່ນວ່າເຮົາເກີດບໍ່ທັນພະສາສະດາອົງສົມເດັດພະສຳມາສຳພຸດທະເຈົ້າ, ແຕ່ເຮົາຍັງພົບພໍ້ພະທຳຄຳສອນຂອງເພິ່ນຍັງສົມບູນທຸກປະການ ທຸກຢ່າງ. ອັນນີ້ແຫຼະ ຄູ່ມື້ເຮົາວ່າສາສະໜາເສື່ອມ ມັນບໍ່ໄດ້ເສື່ອມເດ້ແມ່ຍ່າ, 2000 ກວ່າປີມາແລ້ວພະສາສະດາເຮົາ. ເພາະວ່າເຈົ້າຂອງສາສະໜານີ້ ເປັນຜູ້ຕັ້ງສາສະໜາຂຶ້ນມານີ້ ເປັນຜູ້ສິ້ນກິເລດ ເປັນຜູ້ເບິດກິເລດ ຮູ້ໂລກຢ່າງແຈ່ມແຈ້ງ ເອີ້ນວ່າໂລກະວິທູ ຮູ້ໂລກຢ່າງແຈ່ມແຈ້ງ ບໍ່ມີຫຍັງປິດບັງເພິ່ນຈັກຢ່າງ. ເພິ່ນຕັ້ງສາສະໜາຂຶ້ນມາ. ເພາະນັ້ນຈັ່ງວ່າ ອັນນີ້ຖືວ່າເຮົາໂຊກດີແລ້ວ ເຖິງເຮົາຊິເກີດທ້າຍພຸດທະດອນ ຄ່ອນພຸດທະການກໍຕາມ ຖືວ່າເຮົາຍັງໂຊກດີພົບພະທຳຄຳສອນຂອງພະສາສະດາອົງສົມເດັດສຳມາສຳພຸດທະເຈົ້າ. ໂຊກດີອັນຕໍ່ມາກະຖືວ່າເຮົາຍັງພົບພໍ້ພໍ່ແມ່ຄູບາອາຈານ ຄືພະສົງນີ້ ຊິສົມມຸດຕິສົງກໍຢ່າ ອະລິຍະສົງກໍຕາມເນາະ ຖືວ່າເຮົາໂຊກດີຫຼາຍທີ່ໄດ້ຍັງນຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ນຳພາປະພຶດປະຕິບັດຕາມທຳຕາມວິໄນ ເພື່ອຢາກໃຫ້ພວກເຮົານີ້ເຂົ້າໃຈຫຼັກພຸດທະສາສະໜາ. ເຮົາເປັນຊາວພຸດ ເຮົາຕ້ອງເຂົ້າໃຈ ແລະກະຄຸນສົມບັດຫ້າປະການນະ ຂອງພຸດທະສາສະໜາເຮົາແທ້ໆ. ອັນນີ້ຄຸນສົມບັດເຮົາຫ້າປະການນະ ແຕ່ອາດຕະມາຊິບໍ່ເທດ ມີຫຍັງແດ່? ໜຶ່ງ ປະກອບດ້ວຍສັດທາ, ສອງ ມີສິນບໍລິສຸດ, ສາມ ບໍ່ເຊື່ອມົງຄຸນຕຸນຂ່າວ, ສີ່ ໃຫ້ສະແຫວງບຸນຫາແຕ່ ບໍ່ສະແຫວງບຸນນອກພະພຸດທະສາສະໜາ, ຫ້າ ໃຫ້ທຳບຸນແຕ່ໃນພຸດທະສາສະໜາ. ອັນນີ້ເປັນສົມບັດຂອງຜູ້ນັບຖືພະພຸດທະສາສະໜາ. ເຮົາຄວນໄປສຶກສາ ເຮົາຄວນໄປຄົ້ນຄວ້າເບິ່ງໂຕນີ້ ເພາະວ່າເຮົາຊາວພຸດນີ້ເປັນຜູ້ຮູ້ຜູ້ຕື່ນເດ້. ອັນນີ້ແຫຼະຈັ່ງວ່າຄຳສອນຂອງພຸດທະເຈົ້ານີ້ ຄືເຮົາໂຊກດີຍັງມີຄູບາອາຈານຍັງນຳພາປະພຶດປະຕິບັດຢູ່ ໂດຍສະເພາະໃນທາງຄະນະສົງເມືອງໄຊພູທອງເຮົາ ໂດຍມີຍາທ່ານໃຫຍ່ ປະທານສົງກໍຄືຍາທ່ານໃຫຍ່ທອງດຳ ເພິ່ນ ອັນນີ້ຖືວ່າເພິ່ນເອົາໃຈໃສ່ໃນວຽກໂຕນີ້ ຮອດປີຮອດຍາມແລ້ວ. ອັນສອງມາເມືອງນີ້ກໍເປັນເມືອງພໍ່ແມ່ຄູບາອາຈານ ໂດຍສະເພາະຍາທ່ານໃຫຍ່ສົມບູນ ເປັນຄູບາອາຈານອີກອົງໜຶ່ງທີ່ອອກເທດອອກເຜີຍແຜ່ ເອົາພະຫຼັກພະທຳຄຳສອນຂອງພະສາສະດາອົງສົມເດັດພະສຳມາສຳພຸດທະເຈົ້າ. ວ່າຍາທ່ານເຫັນບໍ່ ເມື່ອກີ້ນີ້ກໍຮອດແຂວງຈຳປາສັກພຸ້ນ ໄປເທດ ຂະມຸນໄປເທດ ແບບພໍ່ທ່ານໃຫຍ່ງອນເຮົາ ລາງມື້ກໍຮອດ ຂ້ອຍມານີ້ງານທີຫ້າເດ້ ພໍ່ທ່ານວ່າ ທ່ານງອນນະ. ອັນນີ້ຖືວ່າເພິ່ນເປີດໄຟຂຽວໄຟຕະຫຼອດ ພໍ່ທ່ານໃຫຍ່ງອນເຮົານີ້ນະ. ເພິ່ນກໍແພງຍາທ່ານສົມບູນເດ້ ເພິ່ນຮ້ອງຄຸນບູນບໍນະ ບູນ ຕັ້ງແຕ່ກໍບູນ ຕັ້ງແຕ່ກໍຄຸນບູນ ເພິ່ນຍາບູນ ຍາສົມບູນ ຄືທ່ານໂຮມກໍໂຮມໂຮມ ທ່ານໂຮມ ທ່ານງອນ. ອັນນີ້ຖືວ່າຍາທ່ານໃຫຍ່ເຮົານີ້ ແຕ່ລະອາດແຕ່ລະອົງຜ່ານມາ ທີ່ເຮົາຢູ່ນີ້ກະທັນໃນຍຸກຍາທ່ານອາດ ຍາທ່ານງອນ. ບໍ່ແມ່ນວ່າພໍ່ແມ່ຄູບາອາຈານເຮົາບໍ່ມີບຸນມີຄຸນໃດ ມີເບິດທຸກອາດທຸກອົງ. ຖ້າບໍ່ມີເພິ່ນໃນວັນນັ້ນ ກໍບໍ່ມີເຮົາໃນວັນນີ້. ເພິ່ນຮັກສາສາສະໜາມາ ສືບທອດມາໃຫ້ເຮົາເຖິງປັດຈຸບັນນີ້. ເພິ່ນມີຄຸນເດ້ ແມ່ອອກ ແມ່ອອກ. ຍາດໂຍມກໍມີຄຸນຄືກັນ ໃຫ້ເຂົ້າເສັ້ນຫັກ ຜັກເສັ້ນໜຶ່ງ ກໍຖືວ່າເປັນຜູ້ມີຄຸນ ມີບຸນຄຸນຕໍ່ກັນ ຊິໜ້ອຍຊິຫຼາຍກໍຢ່າ ແມ່ອອກ. ຂໍພຽງແຕ່ວ່າໃຫ້ມີສັດທາ ມີຄວາມເຫຼື້ອມໃສຕໍ່ພະລັດຕະນະໄຕ ມີສັດທາ ມີຄວາມເຫຼື້ອມໃສຕໍ່ພະລັດຕະນະໄຕ ແລະກໍໃຫ້ເຊື່ອບຸນເຊື່ອບາບ ເຊື່ອຊາດນີ້ມີຈິງ ຊາດໜ້າມີຈິງ ນະລົກສະຫວັນມີຈິງ ພະນິບພານມີຈິງ ແລະເຊື່ອວ່າພະພຸດທະເຈົ້າຂອງເຮົານີ້ ເປັນຜູ້ຕັດສະຮູ້ ເປັນພະສຳມາສຳພຸດທະ ເປັນຜູ້ນຳແສງສະຫວ່າງໃຫ້ແກ່ໂລກ. ຜູ້ໃດປະຕິບັດຕາມທຳຕາມວິໄນ ຕາມຄຳສອນຂອງເພິ່ນ ບຸກຄົນເຫຼົ່ານັ້ນຍ່ອມເຂົ້າເຖິງບໍລິສຸດຫຼຸດພົ້ນໄດ້. ດັ່ງອົງສົມເດັດພະສຳມາສຳພຸດທະເຈົ້າເຮົານີ້ ເປັນຜູ້ປະພຶດປະຕິບັດມາກ່ອນ ເປັນຕົ້ນແບບ. ເພາະສະນັ້ນແລ້ວ ຄູບາອາຈານເຮົາແຕ່ລະຍຸກແຕ່ລະສະໄໝນີ້ ມີຄຸນຕໍ່ພະພຸດທະສາສະໜາ, ມີຄຸນຕໍ່ຄະນະສົງ, ມີບຸນມີຄຸນຕໍ່ປະເທດຊາດບ້ານເມືອງ, ສ້າງຫຼາຍຢ່າງ ເພິ່ນເຮັດເປັນແບບຢ່າງ, ໂດຍສະເພາະກັບພະເດດພະຄຸນພະທ່ານໃຫຍ່ ມະຫາງອນ ດຳລົງບຸນ ເປັນພໍ່ແມ່ຄູບາອາຈານອີກອົງໜຶ່ງ ເປັນຕົ້ນແບບ ຈົນວ່າມະໂນປະນິທານຂອງເພິ່ນເວົ້າໄວ້ ໃນເຖິງປັດຈຸບັນຍັງຮິດຢູ່ນະ. ຄັນແມ່ນເພງກໍແມ່ນອອກ ສາວຈັນກາງໂກບພຸ້ນແຫຼະ ອາດຕະມາວ່າ ມັນເຂົ້າບໍ່ໄດ້ ທຸກເບິດໃນເທັກໃນບາ ໃນຄົນຍຸກສະໄໝເນາະ ພໍ່ໃຫຍ່ເນາະ. ເພງຊາວຈັນກັງໂກກ ແຕ່ ພ.ສ. 2526 27 28 ພອນສັກ ສ່ອງແສງ. ແມ່ນບໍ່ແມ່ນ ໄປຄິດເອົາເດີ. ຊາວຈັນກັງໂກກເຂົ້າໄດ້ທຸກເບິດ ທຸກຊຸມຊົນ ທຸກສະຖານທີ່ ແມ່ອອກ. ແມ່ອອກແຖວນີ້ກໍດີ້ນຕາຍໄປກັນແລ້ວ ເປີດຊາວຈັນກັງໂກກນີ້. ໂອ້ຍ ບໍ່ໄດ້ຫຍັງ ອັນແຖວນີ້ດິນຄົນກຸ້ມໆພຸ້ນແຫຼະ. ຊາວຈັນເອີຍ ອັນນີ້ບໍ່ຢາກເວົ້າ ບໍ່ຢາກເວົ້າ ແມ່ອອກກໍພໍແຮງ ບໍ່ຢາກເວົ້າເນາະ ແມ່ອອກ. ອັນນີ້ຄືເພງເດີແມ່ອອກ. ເພາະສະນັ້ນແຫຼະ ມະໂນປະນິທານຂອງພໍ່ທ່ານໃຫຍ່ມະຫາງອນ ດຳລົງບຸນ ຈັ່ງຮິດເຖິງປັດຈຸບັນນີ້ແມ່ອອກ. ຍາທ່ານໃຫຍ່ສົມບູນກໍເຮັດຕາມອັນນີ້ເດ້ ຕາມພໍ່ທ່ານເພິ່ນເວົ້າໄວ້ຄືກັນ. ອາດຕະມາກໍເຮັດຄືກັນ ເຮັດເບິດຫົນທາງ ເຫັນບໍ່ ຍາທ່ານຊິເທຄອນກຣີດ ໂຮງໝໍ ຂ້ອຍກໍເຮັດຄືກັນ. ຕອນນີ້ກຳລັງຕັ້ງຢູ່ຄຳເຖົ້າ ຕອນນີ້ເຮັດຖືວ່າມາດຕະຖານເຕີບແຫຼະ. ມູນຄ່າມັນລ້ານກວ່າບາດ 1,600,000 ກວ່າບາດ. ຄາດຄະເນວ່າຈະໃຫ້ແລ້ວໃນເດືອນ 2 ປີໜ້າ. ກຳລັງຕັ້ງເສົາ ກຳລັງມຸງ. ພໍ່ທ່ານເວົ້າແນວໃດ ສຸເຈົ້າເວົ້າບໍ່? ມະໂນປະນິທານຂອງພໍ່ທ່ານ ຂຸດນ້ຳບໍ່ ກໍ່ສາລາ ສ້າງມັກຄາໄຕ່ເຕົ້າ ປັ້ນເບົ້າຫຼໍ່ຫຼອມຄົນ ສ້າງກຸສົນປົວພະຍາດ ສ້າງນັກປາດ ສັ່ງສອນສິນສອນທຳ ສອນສິນສອນທຳ. ນີ້ ອັນນີ້ເປັນມະໂນປະນິທານຂອງພໍ່ທ່ານໃຫຍ່ມະຫາງອນ ດຳລົງບຸນ. ເພິ່ນກໍເຮັດອີ່ຫຼີແມ່ອອກ ເຮັດລົງມື ເຮັດລົງມືທຳ ເຮັດພໍ່ທ່ານນະ ເປັນຕົ້ນແບບ ເປັນແບບຢ່າງໃຫ້ລູກສິດລູກຫາ ຄູບາອາຈານສືບທອດ ເອີ້ນວ່າ ປັດຊິມານຸກຳປະມານາສາ ເປັນແບບເປັນຢ່າງໃຫ້ຊົນລຸ້ນຫຼັງສືບຕໍ່ໄປ. ເພາະສະນັ້ນແລ້ວ ພໍ່ແມ່ຄູບາອາຈານເຮົາ ເພິ່ນມີບຸນມີຄຸນທຸກອາດທຸກອົງເດີແມ່ອອກເອີຍ. ຍາດໂຍມຄືກັນ ກໍມີບຸນມີຄຸນຕໍ່ບ້ານຕໍ່ເມືອງ ຕໍ່ພະພຸດທະສາສະໜາ. ຄັນວ່າບໍ່ມີພໍ່ອອກແມ່ອອກອຸປະຖຳນີ້ກໍຍາກຄືກັນໄດ໋ ອັນນີ້ ໃນການອຸປະຖຳນີ້ຍາກຄືກັນ. ຈັ່ງວ່າອາໄສກັນ ໂຍມກໍອາໄສພະ ພະກໍອາໄສໂຍມ ບ້ານກໍອາໄສວັດ ວັດກໍອາໄສບ້ານເນາະ. ວັດຈະດີມີຫຼັກຖານເພາະບ້ານຊ່ວຍ ບ້ານຈະສວຍເພາະມີວັດດັດນິໄສ. ຖ້າບ້ານກັບວັດຂັດກັນກໍບັນໄລເດ້. ຖ້າບ້ານກັບວັດຂັດກັນກໍບັນໄລເດ້ ແນ່ນອນເລີຍໄດ໋. ຈະຈະເລີນໄດ້ກໍອາໄສບ້ານ ວັດກໍອາໄສບ້ານ ບ້ານກໍອາໄສວັດ. ບໍ່ແມ່ນວ່າທຸກຈັ່ງເຫັນນາຍ ຕາຍຈັ່ງເຫັນພະໄດ໋. ແຕ່ຢ່າວ່າແນວນັ້ນ ທຸກຈັ່ງເຫັນພໍ່ບ້ານ ເຖົ້າແກ່ແນວໂຮມຫັ້ນນະ ເພິ່ນປະກາດວຽກວັດເດີ ຊິມີທຳມະສັນຈອນໄດ໋ ມາມື້ນີ້ຫັ້ນນະ ອະນາໄມລວມເດີວັດ ອະນາໄມວັດຕ່າງໆ ບໍ່ໄດ້ລົງມາວ່າ. ຄົນເຮົາຄູ່ມື້ນີ້ກະບໍ່ຄືໃນຍຸກກ່ອນແຫຼະ ຄວາມສາມັກຄີໃນບ້ານອາໄສກັນຫັ້ນນະ. ແຕ່ກ່ອນເຮົາອາໄສກັນເນາະ ໄປພຸ້ນກິນປາ ມາພີ້ກິນເຂົ້າເອົານະ. ຄົນໂບລານອາໄສກັນນະ ພຸ້ນກະພີ່ ພີ້ກະນ້ອງ ປອງດອງຮັກແກ່ນ ຍາມມາທຸກຍາກແຄ້ນ ວານເອີ້ນຊ່ອຍກັນ. ຄັນຈະຢູ່ບ້ານໃຕ້ຂໍຝາກຫໍ່ເກືອ ຄັນຈະຢູ່ບ້ານເໜືອຂໍຝາກຫໍ່ເຂົ້າ. ຄັນແມ່ນເຈົ້າຢູ່ບ້ານຂໍຝາກຈັງຫັນ ພ້ອມທັງຂອງພະເພນໃນໝູ່ສັງໂຄເຈົ້າ. ແຕ່ກີ້ຝາກກັນເໜັບກັນ ວານກັນໄດ້ແມ່ໃຫຍ່ ວານກັນເຮັດນັ້ນເຮັດນີ້ຈົນແລ້ວ. ຄູ່ມື້ນີ້ແມ່ກັບລູກກໍຊື້ກັນກິນ ແມ່ຂໍລູກຫຼາຍກໍອາຍລູກ ບາງຄົນກໍເອົາກຳໄລນຳແມ່ ຊື້ມາ 10,000 ໄວ້ແມ່ເອົາເທົ່າທຶນມາ ເອົາ 15 ເສຍ ເຂົາວ່າ ເອົານຳແມ່ໄດ້ 5,000 ນະ ແທນຈະໃຫ້ເພິ່ນໂລດ ຕ້ອງໃຫ້ເພິ່ນໂລດເລີຍ. ບັດກິນນົມລາວເດ້ ນົມລາວເດ້ສະ ມື້ 1 ລິດໄດ້ກິນເລືອດລາວແມ່ອອກ 1 ອາທິດ 7 ລິດໄດ໋ 1 ເດືອນ 1 ປີຄູນເອົາ. ແຕ່ກີ້ກິນນົມແມ່ ອາດຕະມາກິນນົມແມ່ສອງຄົນ ຂ້ອຍເກີດ 1975 ພ.ສ. 18 ປີຍອດທາດພະນົມລົງ ເກີດພ້ອມກັນກັບລູກປາຄຳນີ້ ກິນນົມແມ່ຄົນລະເບື້ອງ. ອາດຕະມາກິນນົມມັນລືມແຫຼະ ດຽວມັນເຫິງແລ້ວ ມັນ 50 ປີແລ້ວ ອາດຕະມາ 50 ແລ້ວໃດ໋ 50 ປີແລ້ວມັນລືມແລ້ວ. ເອົ້າ ບອກເຂົ້າມາອັນນີ້ແຫຼະ ນີ້ແມ່ອອກນີ້ແຫຼະ ເພາະວ່າເຮົາເອົາ ຕອນນີ້ເຮົາເອົາຈາກອາໄສກັນເດ້ ວັດກໍອາໄສບ້ານ ທຸກຈະເຫັນນາຍ ຕາຍຈະເຫັນພະ ໝາຍຄວາມວ່າເພິ່ນປະກາດວຽກລວມຫຍັງຕ່າງໆ ບໍ່ໄດ້ເອົາໃຈໃສ່ ບໍ່ໄດ້ເອົາຫົວຊາ ໃຜຢາກໄປກໍໄປໂລດ ເພາະວ່າບາດລູກຕິດຄຸກຕິດຕະລາງພຸ້ນແຫຼະ ບາດຫັ້ນນະ ແລ່ນມາຫາພໍ່ບ້ານ ພໍ່ບ້ານບໍ່ເຊັນ ເພິ່ນບໍ່ໄດ້ເດ້ ບໍ່ໄດ້ອອກເດ້ ຕິດຄຸກກໍໄດ້ເນາະ ພໍ່ບ້ານເນາະ. ຕ້ອງອາໄສກັນ ຈັ່ງອາໄສກັນ ພະບາດລາວແມ່ນໂລດ ລາວວ່າ ບາດລາວແມ່ນໂລດ. ນີ້ແມ່ນຍາມເຮົາໄດ້ອາໄສກັນໃດ໋ ເຮົາມີເງິນກໍຢ່າ ເຮົາກໍອາໄສເຊິ່ງກັນແລະກັນ. ເຮົາຂາຍເຄື່ອງຂາຍຂອງກໍຄືພະທ່ານງອນເວົ້າຫັ້ນແຫຼະ ເຮົາກໍຂາຍໃຫ້ຄົນນີ້ແຫຼະ ຄົນຮັ່ງກໍໄດ້ຈາກຄົນທຸກເຮົານີ້ແຫຼະ ຄົນທຸກກໍອາໄສຄົນຮັ່ງ ອາໄສກັນເດ້. ເຮົາຊິຂາຍໃຫ້ກົກໄມ້ກົກຕອກບໍ່ຊະ ຂາຍເຄື່ອງ ແມ່ຍ່າ ໄປນັ່ງຂາຍຢູ່ປ່າໄດ້ໄໝຊະ ຮ້ອງຈົນຕາຍ ຕົ້ນໄມ້ກໍບໍ່ໄປຊື້ຊ່ວຍເຮົາດອກ. ແມ່ນຢູ່ບໍ່? ເຮົາກໍອາໄສກັນໃດ໋ ຂອງໜ້ອຍກໍເປັນຂອງຫຼາຍ ຂອງຫຼາຍກໍເປັນຂອງໜ້ອຍ. ມີແຕ່ຫວຽດກັບຈີນແຫຼະເວົ້າ ວ່າຫວຽດກໍພົວພັນກັບພິເສດໂລດ ຫັນໜ້າເຂົ້າກັນແລ້ວບໍ່ຈັກກັນ ຕຸງຕຸງລິງຕິງ ແບບວ່າ ພໍ່ມັນຢາກຂາຍເຄື່ອງ ວ່າ ພໍ່ເອີຍ ຊື້ຊ່ວຍລູກແດ່ ລູກແຫຼະຊິເມືອແຫຼະ ປີໜຶ່ງລູກຈັ່ງເອົານຳພໍ່ກໍໄດ້ເດີ. ເພິ່ນກໍຫຸ້ມໃສ່ນ້ຳມັນ ເອົານ້ຳມັນ ແລ້ວບາດຄົນລາວລະເບິ່ງຊື້ຊ່ວຍກັນ ຊິທຸກບໍ່ແລ້ວຄົນລາວ ຊ່ອຍກັນແດ່ແມ່ນບໍ່? ຄົນລາວກໍຊື້ຊ່ອຍກັນ ກຳໄລ 1,000 ກໍຍັງບໍ່ຢາກຊ່ອຍກັນ ປານນຳຫວຽດໂທດ ປານນຳຈີນວ່າ ເຂົາລະຂາຍເບິດແມ່ຍ່າເອີຍ ຂາຍຮອດສາກກະເບືອ ຢັນເຮືອລົບ ໄປຖາມມັນຍັງມີເບິດ. ນີ້ເດີ ແມ່ນເຮົາຄວນຄິດນຳກັນເດີ ຖ້າລາວບໍ່ສົ່ງເສີມກັນ ບໍ່ຊ່ອຍເຫຼືອກັນ ໃຜຊິຊ່ອຍກັນ? ເອົາສ່ຳນີ້ກ່ອນ ໂຕນີ້ມັນຊິຍາວ ຕ້ອງອາໄສເດ້ນີ້ ອາໄສກັນ. ບາດນີ້ທຸກຈະເຫັນໜ້າ ຕາຍຈະເຫັນພະນີ້ແມ່ນອອກ ຍາມເພິ່ນໄຫ້ລົງ ອັນຄ້ຳພາບ່າແບກຫັ້ນນະ ຈັ່ງຫັນເພນຫັ້ນນະ ຈັ່ງຫັນເພນ ຄ້ຳພາບ່າແບກ ບໍ່ໄດ້ລົງ ບໍ່ໄດ້ຢາກມາໃກ້ວັດ ບໍ່ຍາກດອກ ບັດຕາຍມື້ນະ ບ່ອນອື່ນມາໂລດ ເພາະວ່າມັນໄດ້ຫາບຸນຫັ້ນນະ ມັນບໍ່ໄດ້ຍາກ ບຸນຍາຄູ ແຕ່ຍາທ່ານສົມບູນຍັງໄປຮອດປາກເຊ ຂະມຸນ ເພິ່ນບໍ່ໄດ້ຄິດເດ້ ນອກຈາກບໍ່ຕິດງານ. ນີ້ ກະລົງມາເຮັດຈັ່ງຊີ້ແຫຼະແມ່ອອກເອີຍ ມີຄູບາອາຈານກະອາໄສພະ ໂຍມກະອາໄສພະ ພະກະອາໄສໂຍມ ວັດກະອາໄສບ້ານ ບ້ານກະອາໄສວັດ. ເອົາ ສົມມຸດວ່າ ຊຸມເຈົ້າເຮັດສັງຄະທານເຮືອນ ເຮັດບຸນ ສົມມຸດເນາະ ຄືກັບອາດຕະມາ ຍາທ່ານທອງດຳ ເບິດຄະນະສົງນີ້ ຍາທ່ານແສງ ຍາທ່ານສຸກັນ ຄະນະສົງ ມີແຕ່ຜູ້ໃຫຍ່ໆ ບໍ່ໄປແມ່ຍ່າ ບາດຊຸມເຈົ້າເຮັດບຸນ ຂ້ອຍກໍຄາ ສົມມຸດເອົາ ຕັ້ງບໍ່ຢາກໄປເລີຍຄາ ແຕ່ຊຸມເຈົ້າຍັງຄາ ຈະລົງມາວັດ ແຕ່ງເນນບວດໃໝ່ໄປນີ້ ບາດນີ້ ແຕ່ງເນນບວດໃໝ່ໄປ ໃຫ້ກະບວດນີ້ ຊຸມເຈົ້າຊິພໍໃຈບໍ່ຊະ? ອ້າວ ຊຸມເຈົ້າກໍຕ້ອງເກີດອີກປະຕິສານແນ່ນອນ ເດືອດຮ້ອນໃຈ ໂອ້ຍ ຍາທ່ານໂພດດອກ ເພາະວ່າ ຄືວ່າຄ້ຳເຂົ້າຄ້ຳວາ ຄ້ຳວັດຄ້ຳວາຢູ່ ຫຍັງກໍຄືເອົາລົງຢູ່ ບັດອີ່ພໍ່ຕາຍ ອີ່ແມ່ຕາຍແລ້ວບໍ່ຂຶ້ນມາ ເພາະວ່າ ນັ້ນ ອັນນີ້ຄືກັນເລີຍ ແບບອາໄສກັນໄດ໋ ບັດຍາດຕິພີ່ນ້ອງຊຸມເຈົ້າຕາຍ ບັດພໍ່ແມ່ຕາຍ ແຕ່ງຈົວຂຶ້ນໃໝ່ຂຶ້ນໄປນີ້ ຊຸມເຈົ້າຊິວ່າໄດ້ຊະ? ຊຸມເຈົ້າກໍເລັ່ງຫາຍາທ່ານໂລດແຫຼະ ບາດຍາທ່ານ ມຸນຍາທ່ານນີ້ແຫຼະໄປໂພດເດ້ ເພາະວ່າ ອັນນີ້ແຫຼະທຸກຈະເຫັນນາຍ ຕາຍຈະເຫັນພະ ໄປອອກ ອາໄສກັນເດີແມ່ຍ່າ ພໍລົງມາໄດ້ລະມາ. ເຫັນບໍ່ ເນນອາດຕະມາມັນບວດໃໝ່ ມັນເວົ້າບໍ່ເປັນ ແມ່ອອກ ໄປບິນທະບາດບ້ານຄໍ້ແຕ່ 20 ປີຂຶ້ນຫຼັງ 20 ກວ່າປີ 25 ປີ ຊື່ມັນຍັກສາ ຊື່ມັນຍັງບໍ່ຕາຍຢູ່ ມັນຍັງເຫາະບ້ານເຫາະເມືອງຢູ່ ໄປເບິດທຸກຄຸກ ໝໍນີ້ກໍໄດ້ ຢູ່ແກ້ງຄັນກໍເອົາມາແຕ່ແກ້ງຄັນແຫຼະ ມັນກໍຫາໝາກຕານມາຂຶ້ນເບິດທຸກກົກ ມີໝາກຕານມາຂາຍຫັ້ນນະ. ພີ່ນ້ອງອາດຕະມາແຫຼະ ພີ່ນ້ອງທາງແມ່ເຖົ້າ ໄປບິນທະບາດ ແມ່ອອກເອີຍ ຊິເວົ້າໃຫ້ຟັງ ວ່າແນວໃດ ໄປໄດ້ຊາໄປ ຫ້ວຍ ຂ້ານ້ອຍມັນເປັນຫົວໜ້າແຖວເດ້ ມັນໄປບ້ານຄຳເຖົ້າແດ່ ບ້ານຄໍ້ແດ່ ເຈົ້າເຮັດຈັ່ງໃດໃຫ້ພອນເນາະ ຂ້ານ້ອຍກໍຈື່ເອົາແຫຼະ ກຸສະລາແຫຼະ ລາວວ່າ ຢາດນ້ຳຫັ້ນນະ ແລ້ວເຈົ້າເຮັດຈັ່ງໃດ ກຸສະລາ ໂຢ ລາວວ່າ ມັນໃຜກໍບໍ່ໄດ້ ເປັນເນນນ້ອຍຄືກັນ ໄປນຳກັນຫັ້ນນະ ລາວວ່າ ກຸສະລາທຳມາ ໄຟໄໝ້ຫູ ໄຟມາຕາ ກຸສະລາທຳມາ ໄຟໄໝ້ຫູ ໄຟມາຕາ ກຸສະລາທຳມາ ແມ່ອອກ ນາດນ້ຳຈອກຈອກ ຂ້ອຍກໍໄດ້ ຫັ້ນ ໄດ້ກິນເຂົ້າຍ້ອນລາວເດ້ ບໍ່ໄດ້ແບບຍ້ອນໄຟໄໝ້ຫູໄຟໄໝ້ຕາຊຸມເພິ່ນນະ ປຶກມັນໜາແທ້ໆ ແມ່ອອກກໍໄດ້ວ່າ ໂອ້ຍ ເປັນຊາດ ຍັງບໍ່ໄດ້ຕາຍນີ້ ຍັກສາ ຫຼືວ່າເປັນບາບອັນນັ້ນບໍ່ ແມ່ອອກ ມັນຕິດຫືດຕິດຢາ ຍ່າງເປັນມະນຸດເດີນດິນໄດ້ເນາະ ລັກໝົດໃສກໍໄດ້ ເຄື່ອງແມ່ມັນຍັງບໍ່ຍັງ ມັນໃສ່ກຸສະລາທຳມາ ໄຟໄໝ້ຫູ ໄຟໄໝ້ຕາ ກັບໄປກັບມາ ແມ່ອອກຢ້ານຈອກຈອກວ່າ ສາທຸ ແມ່ອອກກໍໄດ້ ນັ້ນ ໄດ້ກິນເຂົ້າຍ້ອນມັນ 25 ປີຂຶ້ນຫຼັງ ແມ່ຍ່າ ຄິດເອົາ ອາດຕະມາກໍ 30 ພັນສາແລ້ວຕອນນີ້ 25 ປີຂຶ້ນຫຼັງ ແຕ່ວັດ ແຕ່ຍາທ່ານບຸນພະເຂົ້າ ທ່ານສະໃຫຍ່ສົມບູນພະເຂົ້າກຳ ຢູ່ພະຄໍ ອ້າວ ຍັງບໍ່ທັນວົກເຂົ້າມານີ້ ໄຕ່ເຕົ້າໄດ້ແມ່ອອກ ເວົ້າ ຢາກໃຫ້ແມ່ອອກເຂົ້າໃຈນະ ເຫັນ ເຫັນຄຸນຄູບາອາຈານຫັ້ນນະ ແມ່ອອກ ໃດ ເຮົາຢ່າໄປຄິດວ່າ ໂອ້ຍ ຍັງພໍ່ເຖົ້າເພິ່ນຢູ່ ເຮັດນັ້ນອັນນີ້ບໍ່ໄດ້ ເພິ່ນລາງເທື່ອເຮົາບໍ່ຈັກໃດ ເພິ່ນການປະຕິບັດທຳນີ້ເປັນປັດຈະຕັງ ຮູ້ໂດຍສະເພາະຕົນເພິ່ນໃດ ເພິ່ນມີຄຸນທຳກໍມີເດ້ ເຮົາບໍ່ຮູ້ໄດ້ແມ່ຍ່າ ເພິ່ນກໍຢູ່ດ້ວຍ ຮັກສາຈິດສາໃຈ ໄຫວ້ພະສວດມົນຮັກສາ. ບ້ານ 200 ຫຼັງຄາ ມີຍາພໍ່ອົງດຽວ ພໍໄດ້ຍ່ຽວໃສ່ວັດ ກໍຍັງຢູ່ອົດໃຫ້ເຮົາເຖົ້າກໍເມີ. ຄັນບໍ່ມີເພິ່ນ ເພິ່ນກໍບໍ່ມີເຮົາໄດ໋ແມ່ຍ່າເດີ. ມີຄຸນເບິດຄູບາອາຈານທຸກອາດທຸກອົງນະ. ວົກເຂົ້າມາເນາະ ບາດພໍສ່ຳນີ້ກ່ອນ ຮີດຄອງນີ້ ເວົ້າເລື່ອງຮີດເລື່ອງຄອງເບິດມື້ກໍບໍ່ເບິດ ອັນນີ້ແມ່ອອກເອີຍ ມັນຫຼາຍແທ້ໆ ຮີດນີ້. ຮີດດີກໍມີ ຮີດບໍ່ດີກໍມີ ຮີດຂວງກໍມີ. ຄືພໍ່ທ່ານເວົ້າແຫຼະ ພໍ່ທ່ານງອນ. ອ້າວ ມັນຈົບແຄ່ຫົກເຂົ້າມາຕອນດຶກເນາະ. ເຫັນບໍ່ ພໍ່ທ່ານງອນໄປເມືອງຈຳພອນ ແມ່ອອກ ແຕ່ເຈົ້າເມືອງຜູ້ກ່ອນ ບໍ່ເວົ້າດອກ ອອກຊື່ເພິ່ນ. ຄົນມາ ນີ້ມາເມືອງໄຊພູທອງແຫຼະ ມາຂໍເມຍບ້ານຕາກແດດນີ້ນະ. ຕາຍປີນັ້ນເດ້ ຕາຍໃນພາຂວັນນັ້ນເດ້. ຈັກຢູ່ໃສກໍຢ່າ ເຈົ້າ ມັນຫຼາຍປີແລ້ວ. ພໍ່ທ່ານງອນເວົ້າໃຫ້ຟັງ ໄດ້ແກ່ໃສ່ແກ່ເມືອ ແມ່ອອກ ນຳທາງເນາະ ແກ່ເມືອແຫຼະ. ບາດຄົນໂບລານແຕ່ກີ້ນີ້ ເອົາເຫຼົ້າມາຜຸຍເນາະ ຢ່າມັນໝິ່ນຫັ້ນນະເນາະ ແກ່ເມືອເລີຍ. ຕີນລະບັດພົ້ນລົດເດ້ບາດນີ້ ແວ່ຢູ່ຫັ້ນນະ. ຕາຍໃນ 12 ໂມງບໍ 12 ໂມງ ຕາຍໃນພັກອັນໃດ ສັກແບບບໍ່ທັນໄດ້ຕາຍຄັກຫັ້ນແຫຼະ. ພາເມືອຮອດເມືອງຈຳພອນ ພໍດີແປດບ້ານ ແມ່ອອກ ແປດບ້ານຫັ້ນນະ. ເຂົາວ່າຄົນຕາຍມັນແພ້ບ້ານແພ້ເມືອງເນາະ ເພິ່ນຖືຫັ້ນນະ. ໄປເອົາໃນສ້ອຍສາຍຄຳ ສະມັນຕະລາດ ຂວາງເບິດ ແມ່ອອກເອີຍ. ຄືຄູ່ມື້ນີ້ເຮັດຫຍັງກໍບໍ່ໄດ້ ອີ່ຫຼີເດ້. ແມ່ມານໄປຢຽບໄມ້ກໍບໍ່ໄດ້ ໄມ້ໂກນ ໄມ້ກະປູດກະປ້ຽວ ບໍ່ໄດ້ ຂວາງເບິດ. ຄູ່ມື້ນີ້ຍາດກັນຊື້ນະ. ບາດນີ້ມັນແປດບ້ານໄປຫັ້ນນະ ແມ່ອອກ ບາດເຂົາຊິໄໝ ບາດນີ້ຄວາຍບ້ານລະໂຕລະໂຕ ພໍໄດ້ແປດໂຕ. ຕາຍລະເປັນທຸກຊິຕາຍ ແບບທຸກນຳຜູ້ຕາຍກໍບໍ່ແຮງເລີຍ ທຸກຍ້ອນລູກຕາຍ ເສຍເມຍເສຍຈາກ ພັດພາກຈາກກັນ ຍາດຕິພີ່ນ້ອງກໍທຸກພໍແຮງແລ້ວ. ຈັກບັງເອີນນີ້ແຫຼະ ຊິມີບຸນຕໍ່ພໍ່ທ່ານງອນບໍ່ຈັກ. ພໍ່ທ່ານງອນລົງໄປບ້ານເຄັ່ງເດ້ ບາດແຖວບ້ານເຄັ່ງ ລາວໄປບ້ານຫົວນ້ຳສ້າງເນາະ ຕອນພໍ່ທ່ານໄປແລ້ວ ເຂົາຫຸ້ມມາໃສ່ນະ ຜູ້ເຈົ້າຂອງ ຜູ້ອັນພີ່ນ້ອງຕາຍ. ໂອ້ຍ ພໍ່ທ່ານເດ້ ບາດນີ້ເປັນແລໜັກໜ່ວງແລຂະນ້ອຍນີ້ ເປັນໂທດແລ ໂທດແນວໃດພໍ່ທ່ານ? ກໍເລົ່າຄືອາດຕະມາເລົ່າໃຫ້ຟັງແຫຼະ ເຂົາໃຫ້ແປງບ້ານແປງເມືອງແຫຼະ. ເວົ້າແນວໜຶ່ງກໍຄຸນນະທຳຂອງພໍ່ທ່ານງອນ. ບາດນີ້ພໍ່ທ່ານຮ້ອງມາເບິດ ອັນບ້ານອັນນັ້ນໄດ້ໄປອອກ ເຂົາມາຮອດເຈົ້າເມືອງຜູ້ໃດ ເຈົ້າເມືອງກໍເຮັດຕາມຮີດຕາມຄອງເລີຍ ເຂົາແຮ່ງຕື່ນເລີຍ ເທົ່ານັ້ນແຮ່ງຢ້ານແລ້ວບາດ ຕ້ອງໄໝຢ່າງດຽວ. ມາຫາບັດພໍ່ທ່ານງອນມາ ຮ້ອງເພິ່ນມາເບິດ ອັນບ້ານໄດ້ກິນຜີຫົວດຳຫັ້ນ ໄດ້ກິນຄວາຍຫັ້ນ. ບໍ່ແມ່ນຜີ ຈັກຜີຕົວໃດ ຜີຫົວດຳ ເວົ້າບັກຂຽວໝາກນຳເນາະ. ເພິ່ນມີນີ້ແຫຼະ ແມ່ອອກ ເພິ່ນເວົ້າມີບາລະມີຄຸນນະທຳຂອງເພິ່ນ. ເວົ້າໄປຫຼາຍ ຈົກບັກສຽມບາດ ໂອ້ຍ ພໍ່ທ່ານວ່າ ສູຢ່າເຮັດຮີດອັນນີ້ຫາ ມັນບໍ່ມີໃນພຸດທະສາສະໜາ ມີໃນຄຳພີດີກາດອກ ຮີດຂົ່ມເຫງ ອັນນີ້ພໍ່ທ່ານວ່າ ຢ່າເຮັດຢ່າທຳ ຜູ້ຕາຍກໍເປັນທຸກ ຢ່າທຳຮີດ ອັນຮີດສໍ້ຫຼອກກອກ ຮີດຂວາງ ຮີດຂົ່ມເຫງ ໃຫ້ທ່ານວ່າ ຈົບ ບາດແມ່ອອກ ບໍ່ໄດ້ກິນເລີຍໃດ໋ ບາດອາດຕະມາ ກໍຈົບກັນເລີຍ. ນະ ອັນນີ້ວ່າເລື່ອງຮີດເລື່ອງຄອງເນາະ ອັນນະ ວົກກັບມາບາດ ອັນນີ້ແຫຼະແມ່ອອກ ອາດຕະມາຢາກເຍືອງໃຫ້ເຫັນວ່າ ຄູແມ່ຄູບາອາຈານເຮົາ ພະສົງເຮົາຄືກັນ ຍາດໂຍມທັງຫຼາຍ ຍາດໂຍມຄືກັນ ພຸດທະສາສະໜານີ້ ຖ້າຂາດຄວາມເຄົາລົບເຊິ່ງກັນແລະກັນ ແລ້ວບໍ່ມີຄວາມໝາຍດອກແມ່ອອກເອີຍ. ຄືເຊັ່ນວ່າ ຍາທ່ານຕາມພະວິໄນນີ້ເນາະ ກໍໃຫ້ເຄົາລົບກັນຕາມພັນສາ ຄືພະມະຫາເຖລະນີ້ຫາຍາກເດ້. ເຈົ້າກໍໂຊກດີຫຼາຍແຫຼະ ເມືອງໄຊບົວທອງເຮົາ ບ້ານບຸກນາດີ ແຖວບ້ານນີ້ແຫຼະ ບ້ານຍາທ່ານເພິ່ນນີ້ ຍາທ່ານໃຫຍ່ສົມບູນນີ້ ໃຜວ່າເພິ່ນຊິເປັນຍາທ່ານໃຫຍ່ເຖິງຂະໜາດນີ້ ໃຜຊິຄິດວ່າຍາທ່ານຊິມາເທດ ຊິມາສະແດງທຳໄດ້ໄປເປັນແບບນີ້ ເຮົາບໍ່ຄາດຄິດ. ອັນນັ້ນບຸນຍ້ອນບາລະມີເພິ່ນ ບໍ່ງ່າຍໃດ໋ແມ່ຍ່າ. ພວກທີ່ມາເທດ ຊິໄປສະແດງທຳ ຊິສຶກສາພະທຳຄຳສອນ ເອົາມາເທດ ເອົາມາກ່າວ ເອົາມາສະແດງທຳ ມັນບໍ່ງ່າຍເດ້ແມ່ຍ່າເດີ. ອັນນີ້ຖືໃຫ້ດີໃຈ ໃຫ້ພູມໃຈ ເພາະນັ້ນຈັ່ງວ່າເຮົາໂຊກດີຫຼາຍ ໄດ້ມີຄູບາອາຈານມາເຮັດມາທຳມາເວົ້າ ຈັ່ງວ່າໃຫ້ຄຸນຄູບາອາຈານເພິ່ນມີ ແມ່ນຊິໜ້ອຍຊິຫຼາຍກໍຢ່າ ຍາດໂຍມກໍມີບຸນມີຄຸນຕໍ່ກັນ. ທີ່ໃນວັດນີ້ ໃນເຮົານັ່ງນັ້ນນີ້ ຕາມຫຼັກພຸດທະສາສະໜານີ້ ເຮົາອາດເຄີຍເກີດເຄີຍຕາຍ ເຄີຍເທດເຄີຍສອນ ເຄີຍສ້າງສົມຄຸນງາມຄວາມດີຮ່ວມກັນຫຼາຍພົບຫຼາຍຊາດແລ້ວ ບໍ່ແມ່ນແຕ່ຊາດນີ້ໃດ໋. ພຸດທະເຈົ້າເພິ່ນເວົ້າວ່າ ບຸບເພນິວາເສນະ ທີ່ເຮົານັ່ງທາງໜ້າທາງຫຼັງນີ້ນຳກັນນີ້ ຄືອາດຕະມາກັບແມ່ທ່ານສົມບູນນີ້ ຄວາມຝັນນີ້ຊ່ອຍອາດຕະມາຕະຫຼອດ ພໍ່ທ່ານ ພໍ່ທ່ານໄປຊ່ອຍໄວ້ຫຼາຍຄັ້ງເລີຍ. ເທື່ອໜຶ່ງເພິ່ນບໍ່ຊ່ອຍໄວ້ ເພິ່ນຢາອາໄລແລ້ວ ທ່ານຢາອາໄລອາວອນແລ້ວບໍ່ຊ່ອຍອາດຕະມາ. ແຕ່ກີ້ທ່ານເຫັນປຶບ ຍາທ່ານມາຊ່ອຍໄວ້ໂລດ ຂີ່ເຮືອໄປກໍຍາທ່ານມາລັດມາຊ່ອຍໂລດຫັ້ນນະ. ເຮົານີ້ເກີດໃນວັດຕະສົງສານນີ້ ບໍ່ມີໃຜດອກບໍ່ເຄີຍເປັນພໍ່ເປັນແມ່ ເປັນພີ່ເປັນນ້ອງ ເປັນຜົວເປັນເມຍ ເປັນເສດຖີມະຫາເສດຖີ ຖືກະເບື້ອງຂໍທານ ຖືຈານຂໍເພິ່ນ ເສື້ອຂາດໜ້າ ຜ້າຂາດຫຼັງ. ອາດຈະເປັນເສດຖີ ເປັນເຈົ້າຟ້າມະຫາກະສັດ ເປັນໄປໄດ້ເບິດໃນວັດຕະສົງສານ ເປັນໄປໄດ້. ນີ້ ຖ້າຈັ່ງມາພົບມາພໍ້ກັນແມ່ງ່າ ບໍ່ງ່າຍໃດ໋. ວ່າເຮົາພົບກັນບັງເອີນ ເຮົາພົບກັນດ້ວຍບຸນເດ້ນີ້ ເດີແມ່ຍ່າເດີ ບໍ່ມີບຸນບໍ່ໄດ້ພົບກັນດອກ. ເຫັນບໍ່ ພວກຂີ້ໄພ້ມັນກະດູດໄປຫາຫຼິ້ນ ພວກຂີ້ໄພ້ ພວກກິນເຫຼົ້າມັນກະຊວນໄປກິນເຫຼົ້າ. ຢາຄູເທດເຫິງມັນກະຮ້າຍ ມັນບໍ່ມັກ ກິເລດມັນບໍ່ຕ້ອງການ ນີ້ແຫຼະ. ບາດບໍ່ເຄີຍໃສ່ ກິນເຫຼົ້າບໍ່ເຄີຍຂາດ ບາດບໍ່ເຄີຍໃສ່ ອຸ້ມໄກ່ບໍ່ເຄີຍລະ ເອົາຫົວພະໄປຕິດທິນ ເຫັນຢາຄູຂີ້ຊວຍຂີ້ສະແໜງແທງແທດໂລດ. ໂອ້ຍ ພວກນີ້ມັນບໍ່ສົນຢູ່ແລ້ວ. ແມ່ອອກໄປສອດດ້ວຍກັນໃນບ້ານ ອາດຕະມາຂີ່ລົດໄຖເຕັມລົດໄຖ. ອາດຕະມາບັດເມືອບ້ານມື້ນັ້ນເນາະ ປາຊຸຍມັນຂຶ້ນຫັ້ນນະ ພໍອາດຕະມາກັບຜູ້ໜຶ່ງ ຈົນເຂົາຢາກຈູດລົດລາວຖິ້ມ ໄປຕຶກແຫ ຕຶກປາລາວຫາ ລົດສະລິງແລ້ວ ໄປແລ້ວກັບນ້ອງສາວລາວ. ອາດຕະມາເມືອຮ້າຍ ເມືອແລ້ວຮ້າຍເພິ່ນ ເວົ້າບໍ່ໃຫ້ລາວໄປຫັ້ນນະ ຈົນຢາກຈູດສະລິງລາວຖິ້ມ. ຢາກໃຫ້ມາວັດມາວາ ເຖົ້າແລ້ວ ແຕ່ກີ້ກໍໄດ້ ແຕ່ຂ້າເປັນຄົນ ອາດຕະມາກໍຈົນເມື່ອຍ ໄປສອດແມ່ອອກເອີຍ ຢູ່ຊຸຍຫັ້ນ ລອຍສອດປາ ປາຕິໂທ ມ່ວນແທ້ໆ ແຕ່ກີ້ກໍ ມັນຊຸຍ. ບາດນີ້ ອັນໄປແມ່ຍ່ານີ້ແຫຼະ ແຕ່ວ່າອາດຕະມາ ແຕ່ວ່າ ອັນນ່າ ອາດຕະມາລະບໍ່ໃຫ້ເພິ່ນໄປ ຢາກໄປລາວກໍໄດ້ ແຕ່ວ່າເຮົາພົບກັນດ້ວຍບຸນເດ້ ອັນນີ້ ດ້ວຍບຸນອີ່ຫຼີ. ບາດນີ້ຄິດຮອດຄິດເຖິງກັນໃນປັດຈຸບັນເນາະ ເຮົາເວົ້າກັນມາກັນເນາະ ຖ້າວ່າເຮົາບໍ່ມີບຸນຕໍ່ກັນ ເຮົາບໍ່ໄດ້ມາຈັ່ງຊີ້ໄດ໋ແມ່ຍ່າເດີ ມັນກໍໄປແບບຊັ້ນແຫຼະ. ເຮົາບໍ່ແມ່ນພົບກັນ ມັນພົບກັນດ້ວຍບຸນອີ່ຫຼີ ດຶງດູດກັນເຂົ້າມາ. ບາດນີ້ຄິດຮອດຄິດເຖິງກັນໃນປັດຈຸບັນແມ່ອອກ ເອີ້ນວ່າ ປັດຈຸປະເນນະ ຫິເຕນະວາ ເຄີຍຊ່ວຍເຫຼືອເກື້ອກູນໃນປັດຈຸບັນ ຕໍ່ມີດີຕໍ່ ທຳຄວາມດີຕໍ່ກັນຫັ້ນນະ ຄິດຮອດຄິດເຖິງກັນ ເຄີຍຊ່ວຍເຫຼືອກັນແດ່ນີ້ ຄືພະທານນີ້ແຫຼະນີ້ ເອີ້ນວ່າກະຕັນຍູກະຕະເວທີ. ກະຕັນຍູຄືຮູ້ຄຸນ ກະຕະເວທີ ຢາກຕອບແທນບຸນຄຸນພະທານໃຫຍ່ນີ້ ຍາທ່ານທອງດຳຊິຊື້ລົດໃຫ້ລ້ານກວ່າບາດ 45,000 ໂດລາເສຍ ໄລ່ລົດນັ້ນນີ້. ນີ້ພະທານຍັງ ເພິ່ນໄປໃສກະອາໄສບາລະມີເພິ່ນນີ້ ຊິຊື້ລົດໃຫ້ຍາທ່ານໃຫຍ່ທອງດຳ ໃນບັ້ນປາຍຊີວິດເພິ່ນເດີແມ່ຍ່ານີ້ ມີຫຍັງກໍແມ່ອອກກໍຊ່ອຍເພິ່ນເດີ ຍາທ່ານ ໃຫ້ຍານພາຫະນະ ຖືວ່າໃຫ້ຄວາມສຸກ ສຸກເທິງຜູ້ໄປ ສຸກເທິງຜູ້ໃຫ້ໄດ໋ແມ່ຍ່າ. ອັນນີ້ນີ້ ເຫັນບໍ່ຍາທ່ານ ເອີ້ນວ່າຄູ່ບຸນຄຸນພະທານ ເພິ່ນກະທຳປະໂຫຍດໃຫ້ບ້ານໃຫ້ເມືອງ ທຳປະໂຫຍດໃຫ້ແກ່ສາສະໜາຫຼາຍ ຫຼາຍຢ່າງເນາະ. ຍາທ່ານພວມເພິ່ນຕອບແທນໄດ້ ຢາກເຮັດໄດ້ ຍາທ່ານກໍເລີຍເປັນປະທານ ຫຼືວ່າເປັນເຈົ້າພາບຫຼັກ ເຈົ້າພາບໃຫຍ່ກໍແມ່ນນຳພາທຸກພາກສ່ວນໃຫ້ມີສ່ວນຮ່ວມໃນການຊື້ຍານພາຫະນະໃຫ້ຍາທ່ານ. ອັນນີ້ເຫັນບໍ່ ເອີ້ນວ່າກະຕັນຍູກະຕະເວທີ. ກະຕັນຍູຄືຮູ້ຄຸນ ກະຕະເວທີຄືຕອບແທນບຸນຄຸນ ຮູ້ບຸນຄຸນຜູ້ມີພະຄຸນ ເປັນນິມິດ ເປັນມິດ ເປັນນິມິດໝາຍຂອງຄົນດີແມ່ຍ່າ. ຄຳນີ້ລະຄຸນກໍແລ້ວບໍ່ຈະເລີນໃດ ເຮັດບໍ່ຈະເລີນ. ເອົາສ່ຳນີ້ກ່ອນເນາະ ມັນຊິຫຼາຍ ມັນຊິຍາວ ຢຸດໄວ້ສ່ຳນີ້ກ່ອນ. ອັນນີ້ຍັງຢາກເຍືອງໃຫ້ເຫັນ ຢາກເວົ້າໃຫ້ຄິດເຖິງ ເຫັນຄຸນ ບຸນຄຸນບັນພະບຸລຸດ ພໍ່ແມ່ຄູບາອາຈານ ໄດ້ຮັກສາບ້ານເມືອງ ຮັກສາສາສະໜາ ເຖິງມາປັດຈຸບັນນີ້ ເພາະວ່າເຮົາຊິໄດ້ເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມັນບໍ່ແມ່ນຂອງງ່າຍເດ້ແມ່ຍ່າ. ບັນພະບຸລຸດເຮົານີ້ ເອົາເລືອດລ້າງແຜ່ນດິນໃຫ້ເຮົາຢູ່ເນາະ. ກ່ອນເຂົ້າສູ່ທຳມະ ທີ່ຫົວຂໍ້ທຳທີ່ອາດຕະມາຕັ້ງໄວ້ ເອົາເລືອດລ້າງແຜ່ນດິນໄດ໋ແມ່ຍ່າ. ຈັກຕາຍຈັກເທົ່າໃດ ແມ່ຍ່າສັງເກດເບິ່ງໂລດນີ້ ຕອນຄຸມື້ນີ້ ບ້ານໃກ້ເຮືອນຄຽງເຮົານີ້ ປະເທດໄທກັບປະເທດກຳປູເຈຍນີ້ ຍິງກັນສົງຄາມ ປະຊາຊົນຕາດຳຕາຍທັງສອງຝັ່ງ. ນີ້ ເອົາເລືອດລ້າງແຜ່ນດິນໃຫ້ເຮົາຢູ່ ເຮົາຢູ່ດີກິນດີຢູ່ສະບາຍ ກໍຍ້ອນບັນພະບຸລຸດເຮົາຮັກສາດິນດອນຕອນຫຍ້າມາ. ເຫັນບໍ່ ຄົນໂບລານເພິ່ນຈັ່ງສະຫຼາດ ກ່ອນຊິໄຫວ້ພະສັກເຄເທວະດາມາ ຄວນເວົ້າໄວ້ຢູ່ເດ້ພະຍານີ້. ສຸນັນຕຸ ໂພນໂຕ ເຍ ເທວະດູລາ ເທບພະລາເຈົ້າທັງຫຼາຍ ຍັງຢາຍຢູ່ ທຸກປ່າໄມ້ໄຜ່ພະນອມ ທຸກແຫ່ງຫອມຫົ່ມຫ້ວຍ ທາງໃຕ້ຮອນຫຼີຜີ ທາງເໜືອຜາໄດຜາດ່າງ ກຳຜາຊ້າຍກຸງສີ ກຳຜາຂວາ ແດນແກ້ວເປັນເຂດ ໄມ້ລົມແບ່ງສັນພູຫຼວງພຸ້ນ ຈັກຢູ່ໃສ. ເຂົ້າໄປໄມ້ລົມແບ່ງໄມ່ອອກ ບັກໄກໆ ມັນມີພູນະ ຝົນຕົກ ອາກາດດີໆ ໄປກິນກາເຟແຊບວ່າເຂົາເວົ້ານະ. ອາດຕະມາໄປແລ້ວ ຂີ່ລົດໄປຈົນເມື່ອຍ ມັນຊິມີພູ ມີກາເຟໃນຫັ້ນ ຮ້ານກາເຟແຊບ. ເຂົາວ່າພາກໂຕນີ້ໄປອີກ ໄມ້ລົມແບ່ງຊີ້ໄປທາງໜ້າອີກໃດ໋. ປາດໂທ້ ຂີ່ລົດໄປຈົນເມື່ອຍ ແມ່ນດູແມ່ຍ່າ ໄດ໋. ອັນນີ້ໄດ໋ເວົ້າ ໄມ້ລົມແບ່ງສັນພູຫຼວງ ຈັກຢູ່ໃສ ໄມ້ລົມແບ່ງແມ່ຍ່າ. ດິນລາວມັນກວ້າງໃຫຍ່ໄພສານອີ່ຫຼີໃດ ມີນ້ຳຂອງໄຫຼຜ່າທາງກາງ ໃນເພິ່ນທ່ອງເນາະ. ເຈົ້າໄດ້ຮຽນບໍ່? ນັ້ນ ໃນທ່ານສົມບູນໄດ້ຮຽນບໍ່ຈັກແຫຼະ. ອັນນີ້ເວົ້າປະຫວັດສາດ ເວົ້າສ່ຳນີ້ກ່ອນເດີ ແມ່ຍ່າ ເວົ້າພໍໃຫ້ຍ້ອນ ພໍໃຫ້ຄິດເຫັນບັນພະບຸລຸດ ບຸນຄຸນຂອງເພິ່ນ ທີ່ຮັກສາດິນດອນຕອນຫຍ້າ ແຕ່ຄາວຍ່າງ ຄາວຂີ່ກຽນ ເພິ່ນໄປໄດ້ຈັ່ງໃດແມ່ຍ່າ? ຖ້ຳຜູ້ນຳອາດຕະມາໄປເບິດແລ້ວ ກັບແມ່ທ່ານສົມບູນນີ້ ແຂວງຊຳເໜືອ ບ້ານຊຽງຊື່ ເມືອງວຽງໄຊ ຖ້ຳຜູ້ນຳ ຖ້ຳລົງຄຳໄຕໃຫຍ່ກວ່າໝູ່ ໄປເບິດແລ້ວໃດ໋ ອາດຕະມາໄປແລ້ວໃດ໋ ມາແລ້ວໃດ໋. ເອົາສ່ຳນີ້ກ່ອນເນາະ ແມ່ຍ່າເນາະ ວົກເຂົ້າມາຫົວຂໍ້ທຳທີ່ອາດຕະມາຕັ້ງໄວ້. ອັນນີ້ອາດຕະມາຢາກເວົ້າຫຼາຍຢ່າງຢູ່ນະ ແຕ່ວ່າເອົາສ່ຳນີ້ກ່ອນ ເພາະວ່າຢາກເວົ້າໃຫ້ຍາດໂຍມເຮົາ ບໍ່ໃຫ້ເປັນຄົນກະຕັນຍູກະຕະເວທີ ແລະ ຮັກສາ ລະນຶກເຖິງບຸນຄຸນບັນພະບຸລຸດ ຜູ້ຮັກສ້າງ ເອົາຍາດເອົາແຜ່ນດິນໃຫ້ເຮົາຢູ່ສະດວກສະບາຍຄູ່ມື້ນີ້ນະ. ຢາກຄູ່ມື້ນີ້ ຢາກກິນປາກໍເຮັດໜອງເອົາ ຢາກກິນໜໍ່ໄມ້ກໍປູກເອົາ ເບິດຍຸກຂໍແລ້ວແມ່ຍ່າ ເບິດຍຸກຂໍ ຍຸກເຮັດກິນທຳກິນໄດ໋ ຄູ່ມື້ນີ້ໄດ໋ ເຮັດຍຸກເຮັດກິນທຳກິນ. ຂີ້ແກບແຕ່ເລົ່າຍັງຂາຍຊື້ເຫຼັກກະບອງ ຄືອາດຕະມາ ຂໍແຕ່ບໍ່ໄດ້ຂີ້ແກບ ແຕ່ກີ້ວ່າຊິເວົ້ານະ ລົດໄປໃສ່ເອົາໂລດ. ເອົາ ບາດນີ້ຕາມຫົວຂໍ້ທຳເນາະ ທີ່ອາດຕະມາຍົກຂຶ້ນໃນເບື້ອງຕົ້ນ ເອີ້ນວ່າ ອັດເສວະກິດຈະມາຕັບປັງ ໂກສັນຍາມະລະນັງສຸເວ ໝາຍຄວາມວ່າຄວາມພາກພຽນໃນສິ່ງທີ່ດີງາມ ເປັນກິດທີ່ເຮົາຈະຕ້ອງເຮັດ ຈະຕ້ອງທຳ. ຜູ້ໃດຈະຮູ້ຄວາມຕາຍໃນມື້ອື່ນ? ສຸເວວ່າມື້ອື່ນແມ່ຍ່າ ເຮົາບໍ່ຮູ້ໃດ໋ ຄວາມຕາຍເຮົາບໍ່ຮູ້ໃດ໋. ອາດຕະມາມາເທດກໍຍັງບໍ່ຮູ້ວ່າຄວາມຕາຍມື້ໃດແມ່ຍ່າ. ແຕ່ວ່າແນວໃດກໍຕາມ ຂໍໃຫ້ທຳໜ້າທີ່ຂອງເຮົາໃຫ້ດີທີ່ສຸດ. ຊິຕາຍແບບໃດກໍແລ້ວແຕ່ເນາະ ເຖິງຈຸດເຖິງເວລາມັນແຫຼະ ມັນກໍຕ້ອງຈາກ ຕ້ອງພັດພາກຈາກກັນແນ່ນອນແມ່ຍ່າ. ລາງເທື່ອເມືອແລ້ວກໍກອກໄປໂລດ ກໍວ່າບໍ່ໄດ້ເດ້ ຄວາມຕາຍຫັ້ນນະ ເຮົາບໍ່ເຫັນ ມອງບໍ່ເຫັນ. ແຕ່ວ່າເຮົາບໍ່ຮູ້ສຸເວມື້ອື່ນ ແຕ່ວ່າຕ້ອງຕາຍແມ່ຍ່າ ຕ້ອງຕາຍ. ເຮົາເກີດມາຕ້ອງຕາຍຢ່າງແນ່ນອນໃດ໋ ບໍ່ມີໃຜຫຼີກລ່ຽງໄດ້. ຄັນວ່າບໍ່ຢາກຕາຍ ຄືຢ່າເກີດ. ຄັນເກີດມາແລ້ວ ຕຽມໂລດ ນັ່ງພະວໍ້ພະແວ້ນຳໝູ່ນີ້ຫາ ຕຽມຕົວຫັ້ນນະ ຕຽມຕົວກ່ອນຕາຍ ກ່ອນຈາກ ກ່ອນພັດພາກຈາກກັນ. ຊິໄປຢ້ານອັນຕາຍແມ່ຍ່າ ຕຽມຕົວໂລດ. ບາງຄົນວ່າເຂົ້າວັດແຕ່ນ້ອຍຕາຍໄວ ເພາະວ່າ ຢ່າພາເຮັດບຸນຫຼາຍໃດ໋ ຕາຍໄວໃດ໋ ເພາະວ່າ ອັນຕາຍແມ່ຍ່າ ລົດປີ້ນລົດຂວ້ຳຕາຍໄດ້ເບິດ. ລາງເທື່ອກໍຕາຍມາແຕ່ໃນທ້ອງ ມັນບໍ່ໄດ້ແປກດອກຕາຍ. ຄືກັບຄົນມ່ວນກໍຕາຍ ຄົນບໍ່ມ່ວນກໍຕາຍ ຄົນເຂົ້າວັດກໍຕາຍ ຄົນບໍ່ເຂົ້າວັດກໍຕາຍ. ຕາຍແທ້ ຕາຍແນ່ໆ ບໍ່ ຕາຍແນ່ນອນອັນນີ້ ຕຽມໂລດແມ່ຍ່າເອີຍ ຕຽມໂລດ. ອັນນີ້ແຫຼະ ເຮົາຈັ່ງວ່າເປັນກິດທີ່ເຮົາຈະຕ້ອງເຮັດ ຈະຕ້ອງທຳ. ຜູ້ໃດຈະຮູ້ຄວາມຕາຍໃນມື້ອື່ນແມ່ຍ່າ? ຊີວິດຂອງເຮົານີ້ມັນໜ້ອຍໃສແມ່ຍ່າ ມັນໜ້ອຍ. ເຮົາມາຢູ່ຮ່ວມກັນນີ້ ຕອນນີ້ຫາ ທີ່ເຈົ້າວ່າມັນຍັງຫຼາຍນະ ມັນເບິດຫຼາຍເດ້ ອາຍຸເຮົາຫາ. ອາດຕະມາກໍເບິດໄປແລ້ວ 50 ແລ້ວ ທີ່ມັນຍັງເຫຼືອນີ້ຈັກເທົ່າໃດບໍ່ຮູ້ເດ້. ແຕ່ບໍ່ໄດ້ເຊື່ອດອກເນາະ ແຕ່ຂ້າເປັນຄົນ ໝໍສັກກົກສັກກາກ ໝໍດູ ໝໍເດົາ ໝໍເຍົາເອົາເງິນ ໝໍນີ້ແຫຼະ ໝໍທ້ວງອາດຕະມາ. ຕອນນັ້ນອາດຕະມາຢູ່ ມ.3 ເຂົ້າໂຮງຮຽນ ຕອນເຂົ້າ ມ.3 ກໍເລີຍພໍດີເປັນຜູ້ບ່າວ ໄດ້ປະມານ 16 14 15 16 ນີ້ແຫຼະ. ຕອນນັ້ນ ໂອ້ ກຳລັງຫຼໍ່ກຳລັງງາມເດ້ຕອນນັ້ນ 15 16 ຮຽນຢູ່ ມ.3 ແມ່ຍ່າ. ເບິດໃນຄະນະໃນໝູ່ກໍອາດຕະມາພຸ້ນແຫຼະ ງາມກວ່າໝູ່ຕອນນັ້ນ ຫຼໍ່ກວ່າໝູ່ ໃນຕອນນັ້ນນະດອກ. ເປັນຫົວໜ້າທີມແມ່ຍ່າ ເປັນຫົວໜ້າທີມ ທັງເປັນຫົວໜ້າຫ້ອງອີກ. ໃຜເສັງບໍ່ໄດ້ກໍຕື່ມໃຫ້ຄະແນນ ແຕ່ກີ້ມັນຊິມາຜ່ານຫົວໜ້າຫ້ອງເດ້. ເປັນຫົວໜ້າຂີ້ລັກກໍເດ້ຂ້ອຍນີ້ ຂີ້ລັກເຂົ້າ ຂີ້ລັກເປັດ ຂີ້ລັກໄກ່ ພາເຂົາລັກ ລັກແຕ່ຂອງແມ່ຕົວເອງ ບໍ່ລັກຂອງຜູ້ອື່ນ ລັກຂອງໃຜຂອງມັນເດ້. ອາດຕະມາກໍ ມັນຄິດບໍ່ໄດ້ຢາກລັກດອກ ມັນຫາກບັງຄັບແມ່ຍ່າ ມັນແບບບັງຄັບ. ບໍ່ມີເງິນແຕ່ຄາວນີ້ ມັນອຶດອີ່ຫຼີເງິນຫັ້ນນະ. ຊິລັກເງິນກໍນອນສາມມື້ແນມຝຶກເບິ່ງ ຊິລັກເງິນແລ້ວຍັງບໍ່ໄດ້. ໄປລັກໄກ່ຢູ່ນາ ລັກໝູຢູ່ນາ ລັກເປັດຢູ່ນາ ໄປລ້ຽງໄວ້. ມາລັກເຂົ້າໃນເລົ້າລາວ ເຂົ້າສານກໍເອົາ ເຂົ້າເປືອກກໍເອົາ. ມັນບໍ່ດີເດີ ຢ່າໄປເຮັດ ອັນເຮັດ ອາດຕະມາເຮັດມາແລ້ວບໍ່ເຫັນລວຍ ລາວຈັບທັນຄືເກົ່າ. ລັກເຂົ້າສານກະໄປຂອດຄືຊິຝຶກງົວນະ ບໍ່ ຖິ້ມລົງເນາະ ແຕ່ເປັນເຮືອນໄພເນາະ ແຕ່ກີ້ບໍ່ທັນມີເດ້. ແມ່ອາດຕະມາເວົ້າໃຫ້ຟັງອັນໜຶ່ງ ປະຫວັດຊົ່ວນັ້ນແຫຼະ ເວົ້າໃຫ້ຟັງອັນໜຶ່ງ ແມ່ອາດຕະມາລາວລົງໄປຖ່າຍເຂົ້າຫ້ອງນ້ຳ ລາວໄປເຫັນຂອດຫັ້ນນະ ລາວ ໃຜຂອດຫຍັງ ລາວວ່າ ຂໍອະນຸຍາດນຳແມ່ ລາວເອົາຕີນໄປເຕະເບິ່ງນະ ມັນບໍ່ແມ່ນຂອດດິນເດ້ ລາວ ຂອດເຂົ້າເດ້ ລາວວ່າ. ມື້ນັ້ນອາດຕະມາໄປຕີນ້ອງໝາກເຂົ້ານະ ເຂົາຊິລັກເດ້ ໃຫ້ມັນເຂົ້າມອດກະບອງ ມອດຕະກຽງ ຕີ ມາສົນກູແທ້ ຝ່າມືຟາດຫູມັນໄຫ້ເກກໆ ເຂົາຊິລັກແລ້ວ ຊິຫາວິທີລັກໃຫ້ມັນ ໄປ ຜີບໍ່ພ້ອມ ເທວະດາກໍບໍ່ຊ່ວຍ ແມ່ໄປພໍ້ບາດ ໃຜເຮັດຫຍັງນີ້ ອາດຕະມາກໍນອນເຊີຍຢູ່ ລັກຊິໄປຂາຍໃຫ້ສ່ຽວລາວແຫຼະ ຂາຍກໍໄດ້ ແມ່ວົງມັນແກງກອກເດ້ ຄືຂາຍເຂົ້າ ເປັນຫຍັງຈັ່ງລັກແມ່ຍ່າ ລັກເຂົ້າຂາຍ ໄປຂາຍເອົາເງິນໄປຊື້ໝາກບານ ອາດຕະມາມັກກິລາ ມັກເຕະໝາກບານ ມັນອຶດແທ້ເງິນ ບີກະສະຂອງຍີ່ປຸ່ນມັນດັງຕອນນັ້ນ ພາກັນລັກເບິດທຸກຄົນ ລັກເທົ່ານັ້ນແຫຼະແມ່ຍ່າ ອັນນີ້ລາວເວົ້າຂີ້ລັກ ມັນບໍ່ດີ ເວົ້າໃຫ້ຟັງ ມັນເຖິງ ມັນຜຸດຂຶ້ນມານະ ມັນບໍ່ດີດອກອັນນີ້ ນັ້ນແຫຼະແມ່ຍ່າເປັນຫົວໜ້າແຕ່ກີ້ກໍໄດ້ ເປັນຫົວໜ້າໝູ່ ຈັ່ງວ່າ ຈັ່ງຊ່ວງ ມ.3 ອາດຕະມາຢູ່ຕອນນັ້ນກໍໄດ້ນະ ຢູ່ ມ.3 ປະມານນັ້ນແຫຼະ ຕອນນັ້ນອາດຕະມາ ອັນນີ້ເຮົາຈັ່ງວ່າແມ່ຍ່າ ມັນເປັນບຸນນີ້ແຫຼະ ຊິມາບວດນີ້ກະເຈັບປ່ວຍນີ້ແຫຼະ ເຈັບປ່ວຍມາແລ້ວກະແມ່ໄປວ່າຜີໄທຊິມາທຽມ ຊິມາຫຍັງ ອາດຕະມາໄປຟ້ອນຢູ່ບ້ານຄໍ້ ແມ່ອາດຕະມາຮັບ ອາດຕະມາກໍຮັບ ເປັນຈັ່ງໃດ ທຳລາຍຜີໄທຈັ່ງໃດແມ່ອອກ ໂອ້ ບໍ່ໄດ້ດອກ ອາດຕະມາວ່າ ອາຍຄົນແຫຼະ ເດືອນ 5 ໄປຟ້ອນຜີໄທຢູ່ບ້ານຄໍ້ ກາງເຍີກາງຢ່າງ ບໍ່ໄດ້ດອກບາດ ເຮັດ ຫາວິທີເຮັດແມ່ຍ່າ ສາມມື້ແມ່ອາດຕະມາຮັບຜີໄທໄວ້ ອາດຕະມາແຫຼະບາດນີ້ ຮຸບລົງທາງໂປ່ງຢ້ຽມ ກອງເອົາເຍາະຢູ່ເຫງົ້າພ້າວເດ້ບາດ ເຮັດໄດ້ບາດ ນີ້ຄົນບູຮານເພິ່ນເວົ້າວ່າຂອງທີ່ ຂອງຫຍັງກະຢ່າເນາະ ມັນຖືກຂອງທີ່ຕ່ຳແລ້ວມັນຊິສູນ ມັນຊິໜີເອງຫັ້ນນະ. ເອົາ ຂໍອະນຸຍາດນຳຍາທ່ານ ຄູແມ່ຄູບາອາຈານຍາດໂຍມ ອາດຕະມາກໍໄປຍ່ຽວໃສ່ແມ່ຍ່າບາດນີ້ ຍ່ຽວຫົດຄູ່ມື້ຄູ່ມື້ ຄືຊິແມ່ນມັນເໝັນຍ່ຽວ ຜີໄທບໍ່ມາຈັບບາດນີ້ ຄືຊິແມ່ນເໝັນຍ່ຽວແມ່ຍ່າ ຜີໄທມັນເບື່ອຄັກເບື່ອແນ່ເດີ ເອົາລະນີ້ໂລດແມ່ຍ່າ ໃຫ້ຜີໄທຈັບ ຄືແມ່ທ່ານໃຫຍ່ແລ້ວ ຜີຢູ່ໃສກໍມາເຂົ້າເພິ່ນແນ່ໆ ແມ່ທ່ານໃຫຍ່ສົມບູນນີ້ ເອົາອີກແລ້ວເພິ່ນວ່າ ເອົ້າ ທ່ານວ່າ ອາດຕະມາໄປຍ່ຽວໃສ່ແມ່ຍ່າ ຄືຊິແມ່ນມັນເໝັນຍ່ຽວ ບໍ່ມາໃກ້ ຂ້ອຍກໍບໍ່ໃກ້ມັນອີກ ມັນມາທາງນີ້ເດີ ແຕ່ຕໍ່ມາຈັ່ງວ່າແມ່ໃຫ້ໄປບວດແກ້ບາບ ຈະວ່າຫາຍບາບຫາຍກຳຫາຍເວນ ກໍມາບວດແມ່ຍ່າບາດ ບວດຈະມາທ້າວ ມາຢູ່ທ້າວເຖິງຄູ່ມື້ນີ້ໄດ໋ ອັນນີ້ກໍມັນຊິມາບວດນະ ເອົາ ສ່ຳນີ້ເນາະ ອັນນີ້ແຫຼະ ເຮົາຈັ່ງວ່າຊີວິດຂອງເຮົານີ້ມັນນ້ອຍແມ່ຍ່າ ເຮົາເບິດຫຼາຍແລ້ວຕອນນີ້ ໂຫ ຍັງມັນເຫຼືອຫັ້ນໜ້ອຍທີ່ສຸດ ມີແຕ່ພໍ່ໃຫຍ່ນະມາເບິ່ງສັກກົກສັກກາກ ອາດຕະມາວ່າ ອາຍຸ 72 ປີຊິຕາຍແລ້ວ ນີ້ເຈົ້ານີ້ ໂອ້ ລາວວ່າ ເຈົ້ານີ້ຊິໄດ້ບວດໄດ໋ ລາວວ່າ ໄດ້ບວດ ບວດແລ້ວຊິມີລູກສິດລູກຫາຫຼາຍໄດ໋ລະ ເປັນຄູບາອາຈານຜູ້ໃຫຍ່ໄດ໋ ລາວວ່ານະ ລາວວ່າ ໃຫຍ່ເຕີບ ໃຫຍ່ຊ່ຳໃດ ໃຫຍ່ເຕີບໄດ໋ ລາວວ່າ ຄັນວ່າເຈົ້າເປັນຄອງຄາລະວາດ ເປັນຄົນ ເຈົ້າຊິທຸກຊິຍາກ ລາວວ່າ ຊິເຮັດໄຮ່ເຮັດນາກິນ ເຮັດຮົ້ວເຮັດສວນ ເພາະເຈົ້າເກີດປີເທາະປີກະຕ່າຍ ຫາກິນລຳບາກ ລາວວ່າ ໄດ໋ ສອງໄດ໋ ລາວທ້ວງຂ້ອຍນີ້ ຂໍ້ທີສາມ ຄັນວ່າເຈົ້າເປັນພໍ່ຄ້າ ໃຫ້ເຈົ້າຄ້າທາງບົກ ມັນຊິລຸ ມັນຊິລວຍນະ ລາວເວົ້ານະ ຊິລວຍ ລາວວ່າ ຄັນໄປຄ້າທາງເຮືອ ເຈົ້າຢ່າໄປ ເຈົ້າຕາຍໂລດ ລາວເວົ້າ ດູ ສາມຂໍ້ນີ້ແຫຼະ ລາວມາທ້ວງອາດຕະມາເດ້ ຂ້ອຍບໍ່ໄດ້ຢາກທ້ວງ ຂ້ອຍນອນຫຼິ້ນກັບໝູ່ ຂ້ອຍລະດຶງແຂນໄປໂລດໄດ໋ ດຶງແຂນມັນ ລາວເບິ່ງມາ ຊິເບິ່ງໃຫ້ ລາວວ່າ ລາວທ້ວງສາມອັນນີ້ແຫຼະ ພະຍາ ໂອ້ ບັດນີ້ເຈົ້າຊິໄດ້ບວດ ລາວວ່າ ໄດ້ບວດມາ ໄດ້ບວດໂຕນີ້ ລາວຖືກ ລາວເວົ້າບໍ່ບວດ ຄັນແມ່ນເປັນຄົນກໍຈັກຊິທຸກຊິຍາກ ຄືລາວວ່າ ຫາຢູ່ຫາກິນ ຫາຢູ່ຫາກິນ ເຮັດຮົ້ວເຮັດສວນແຫຼະ ປີກະເທາະປີກະຕ່າຍ ຫາກິນຢູ່ປ່າຢູ່ດົງ ໂອ້ ທຸກເປັນຄວາມລາວອີ່ຫຼີ ຊິແມ່ນທຸກແມ່ຍ່າເອີຍ ບຸນແຮງ ເອົ້າ ເຮົາເບິດຫຼາຍແລ້ວເດີແມ່ຍ່າ ທີ່ມັນເຫຼືອຍັງໜ້ອຍທີ່ສຸດ ຄືອາດຕະມາຈັກຊິເຫຼືອເທົ່າໃດຍັງບໍ່ຈັກ ເຫຼືອເທົ່າໃດກໍຕາມແມ່ຍ່າ ຂໍພຽງແຕ່ວ່າຢ່າລັດຄິວ ເອົ້າ ບໍ່ໃຫ້ມັນ ບໍ່ລັດຄິວ ໃຫ້ຕາຍຕາມການຕາມເວລາຫັ້ນນະແມ່ຍ່າ ໃຫ້ຕາຍຕາມອາຍຸເຮົາຫັ້ນນະ ຄືເຮົາເມືອຊີ້ແຫຼະ ເກີດອຸບັດຕິເຫດຈັ່ງຊີ້ນະ ຕາຍ ອາຍຸກໍຍັງ ບຸນກໍຍັງ ເກີດອຸບັດຕິເຫດຕາຍແລ້ວ ເພາະວ່າຫັ້ນນະ ນີ້ບໍ່ໃຫ້ລັດຄິວ ສາທຸ ບໍ່ໃຫ້ລັດຄິວ ເພາະວ່າໃຫ້ໄປຕາມຄິວເດີວ່າ ໃຫ້ໄປຕາມຄິວ ຈັກມື້ໃດກໍຈະເຮົາ ທຸກຄົນນີ້ລໍປະຫານບໍ່ໄດ້ແມ່ຍ່າ ເຂົ້າສູ່ໂທດປະຫານບໍ່ໄດ້ ຈັກມື້ໃດມັນຊິລົງໂທດເຮົາ ເຮົາລຽງຄິວໄດ້ແມ່ຍ່ານີ້ເນາະ ເຮົາລຽງຄິວຢູ່ ແຕ່ວ່າບໍ່ໃຫ້ລັດຄິວ ອາດຕະມາວ່າ ສາທຸ ບໍ່ໃຫ້ລັດຄິວ ໃຫ້ໄປຕາມຄິວຫັ້ນນະ ແນວນັ້ນດອກ ບໍ່ລັດຄິວແລ້ວຕາຍແລ້ວ. ເຮັດຫຍັງບໍ່ທັນໄດ້ແລ້ວ. ສົມມຸດວ່າເຮົາແລ້ວເບິດ ແມ່ນຫຍັງເຮົາຕຽມພ້ອມເບິດແລ້ວ ແມ່ນຫຍັງກໍຢ່າເນາະ ການສ້າງການສາ ເງິນຄອງເຮົາ ໜີ້ສິນຫຍັງກໍແລ້ວແຕ່ ໃຊ້ເບິດແລ້ວ ບັ້ນປາຍຊີວິດເຮົາແລ້ວ ບໍ່ໄດ້ມີຫຍັງດອກແມ່ຍ່າ ເຮົາເຖົ້າແລ້ວ ມີແຕ່ຮັກສາຈິດຮັກສາໃຈເຮົາໄດ້ເບິດເທົ່ານັ້ນເດ້ແມ່ຍ່າ ບໍ່ໄດ້ມີຫຍັງໃດ ຮັກສາຈິດສາໃຈ ມີແຕ່ພາວະນາຢ່າງດຽວແຫຼະ ເບິ່ງລົມຫາຍໃຈເຂົ້າອອກເທົ່ານັ້ນແຫຼະບາດ ໃຜຊິຊ່ວຍເຮົາໄດ້? ມີໃຜຊ່ວຍໄດ້? ເຮົາເອງຈະຊ່ວຍເຮົາເອງໄດ້ ບໍ່ມີດອກແມ່ຍ່າເອີຍ. ຕອນນີ້ແຫຼະເຮົາທຳປະໂຫຍດເຮົາໄດ້ຫຼາຍໆ ທຳປະໂຫຍດໃຫ້ຕົນເອງໄດ້ຫຼາຍ ຕອນບັ້ນປາຍຊີວິດນີ້ ຢືນໃກ້ຝັ່ງ ດັງໃກ້ຫ້ວຍແລ້ວ ກັບໃກ້ເຂົ້າສູ່ຄວາມຕາຍແລ້ວ ທຸກຂະນະແລ້ວ. ຈັກມັນຊິໂງ່ຍມື້ໃດຫັ້ນນະ ນ້ຳຊິມາເຊາະເຮົາມື້ໃດ ຈັກເຮົາຊິຕາຍມື້ໃດແມ່ຍ່າ. ນັ້ນໃດ ຄຳວ່າບໍ່ມີໃຜຊ່ອຍເຮົາໄດ້ເດ້ ເຮົາເອງເປັນຜູ້ຊ່ອຍເຮົາເອງໄດ໋. ສິ່ງອື່ນເຂົາຊ່ອຍເຮົາໄດ້ເບິດໃດ໋ ເຊັ່ນວ່າ ສະລີລະສັງຂານຮ່າງກາຍຂອງເຮົານີ້ ເຂົາຈູດເຂົາເຜົາເຮົາໄດ້ ຈູດເຜົາເຮົາໄດ້ ເກັບກະດູກເຮົາໄວ້ໄດ້ ເອົາໄປໃສ່ທາດໄວ້ໄດ້ ເອົາໄຫຼນ້ຳໄດ້ຄູ່ມື້ນີ້ ເອົາໄປໄຫຼນ້ຳ ບາງຄົນເຂົາຂີ້ຄ້ານນ້ຳໄຫຼ ຈູດຕາຍແລ້ວເຂົາກໍຮຸບລົງພຸ້ນ ໄຫຼແມ່ນ້ຳຂອງ ນິຍົມກໍໄດ້ຄູ່ມື້ນີ້. ຄັນວ່າເອົາໃສ່ທາດໄວ້ຍັງບໍ່ແລ້ວ ບໍ່ແລ້ວຄືພໍ່ທ່ານງອນເວົ້າແຫຼະ ບໍ່ແລ້ວບໍ່ທົ່ວແຫຼະ ຈັກໜ້ອຍໄປເຮັດສີທາດອີກ ຈັກໜ້ອຍໄປສັກອະນິດຈາໃນທາດອີກ ບໍ່ແລ້ວບໍ່ທົ່ວ. ແຕ່ເຮັດບຸນເຮັດ ບໍ່ປະຕິເສດໄດ້ ເຮັດຕະຫຼອດໄດ້. ນີ້ຢ່າໄປຫ່ວງແມ່ຍ່າ ເຂົາໄວ້ເຮົາໄດ້ໂຕນີ້ໄດ໋ ເຂົາໄວ້ເຮົາໄດ້ ເຂົາຈູດເຂົາເຜົາເຮົາໄວ້ເຮົາໄດ້ ຄົນທີ່ຮັກທີ່ແພງເຮົາ ເຂົາໄວ້ເຮົາໄດ້ຕອນນີ້. ແຕ່ວ່າຈິດໃຈຂອງເຮົານີ້ ເຮົາເອງເປັນຜູ້ໄວ້ເອງໄດ໋ ເຮົາເອງເປັນຜູ້ບັງຄັບເອງເຮົາໄປ ບໍ່ມີໃຜໄວ້ໄດ້ ຈິດດວງດຽວນີ້. ເຮົາຊິໄປບ່ອນທຸກບ່ອນຍາກບ່ອນລຳບາກກໍເຮົາເອງໄດ໋ແມ່ຍ່າ. ເຮັດເອົາຕອນເຮົາຍັງມີຊີວິດຢູ່ນີ້ແຫຼະ ຕອນນີ້ແຫຼະ ໃຫ້ເຮົາເຮັດເອົາຕອນເຮົາຍັງມີຊີວິດຢູ່ ຕອນນີ້ແຫຼະແມ່ຍ່າ. ເພາະວ່າຈິດເຮົາດວງດຽວນີ້ຊິໄປສູ່ບ່ອນທຸກບ່ອນຍາກກໍດວງດຽວອັນນີ້ ຊິພົ້ນທຸກກໍຢູ່ຈິດດວງດຽວນີ້. ຖ້າວ່າເຮົາມາຕຽມໄວ້ມັນພ້ອມ ຕຽມຕົວກ່ອນຕາຍ ຕຽມໃຈ ຕຽມກາຍກ່ອນແຕ່ງ ເພື່ອເຮົາຈະຈາກໄປ ຕຽມຕົວຕຽມກາຍກ່ອນຈາກກັນ ຕຽມມັນພ້ອມກ່ອນໄປ. ຖ້າບຸກຄົນໃດແມ່ຍ່າ ຈິດໃຈເສົ້າໝອງໃນເວລາເຮົາຊິຕາຍ ຂາດສະຕິນີ້ນະ ຍ່ອມໄປສູ່ທຸກຄະຕິວ່າແນ່ນອນ ໄປເປັນເປດ ອະສຸລະກາຍ ຕົກນະລົກ ສັດເດຍລະສານ. ຖ້າບຸກຄົນໃດຈິດໃຈຜ່ອງໃສ ບໍ່ເສົ້າໝອງ ໃນເວລາເຮົາຕາຍນີ້ ຍ່ອມໄປສູ່ສຸຄະຕິ. ສຸຄະ ສຸ ແປວ່າໄປບ່ອນດີ ບ່ອນຄະຕິ ບ່ອນງາມ ບ່ອນດີ ບ່ອນທີ່ດີຫັ້ນນະ ເຮົາໄປ. ນີ້ແຫຼະສຳຄັນທີ່ສຸດ. ເພາະສະນັ້ນແລ້ວ ເຮົາເອງເປັນຜູ້ໄວ້ເອງເດ້ອັນນີ້. ຈິດເຕນະ ນິຍະຕິໂລໂກ ໂລກນີ້ຈິດເປັນຜູ້ພາໄປ ໂລກນີ້ຈິດຍ່ອມກະເຊືອກກະຊານໄປ. ຈິດດວງດຽວນີ້ເດ້ແມ່ຍ່າ ຊິພາເຮົາໄປ. ຖ້າເຮົາມີຢ່າງບຸນ ເຮົາເຮັດໄວ້ ເອີ້ນວ່າປຸນຍະສະເໜຫາ ກໍມາເກີດເປັນມະນຸດໄດ້. ພື້ນຖານຂອງການເກີດເປັນມະນຸດກໍຄືສິນຫ້າເປັນຕົ້ນ. ຖ້າມີຢ່າງບາບ ເອີ້ນວ່າປາປັງນະສະເໜຫາ ຍ່ອມໄປສູ່ອະບາຍຍະພູມທັງສີ່ ຄືດັ່ງອາດຕະມາວ່າມານີ້. ເພາະສະນັ້ນແລ້ວ ເຮົາຈັ່ງວ່າຕຽມຕົວຕຽມກາຍໃຫ້ມັນພ້ອມກ່ອນໄປກ່ອນຈາກ ກ່ອນພັດພາກຈາກກັນ. ຢ່າປະໝາດໃນຊີວິດ ຢ່າປະໝາດໃນການສ້າງຄຸນງາມຄວາມດີ ໃຫ້ຕຽມໄວ້ພ້ອມແມ່ຍ່າ. ເຮົາຕອນນີ້ແຫຼະ ເຮົາຂົນຂວາຍໃຫ້ມັນໄດ້ຫຼາຍໆ ຕອນຍັງມີຊີວິດຢູ່ ບໍ່ແມ່ນຕາຍແລ້ວຈັ່ງສັ່ງເຂົາເຮັດບຸນໃຫ້ ອັນນັ້ນອັນນີ້ ຈັກຊິໄດ້ບໍ່ໄດ້. ເຮົາໄປແລ້ວແມ່ຍ່າເອີຍ ໄປແລ້ວ ແຕ່ໃຈຂາດເຮົາກໍກອກໄປແລ້ວ ຈັກຊິໄປໂຕໃດແລ້ວບາດ ໄປຍຶດນຳອັນໃດກໍເປັນນຳອັນນັ້ນແຫຼະ. ໃດ ຈະວ່າໃຫ້ມັນສະບາຍ ແມ່ນຫຍັງ ເຮົາຝຶກໄວ້ ທຳຈິດທຳໃຈໃຫ້ມັນສະອາດ ສະອາດກາຍ ສະອາດວາຈາ ສະອາດໃຈ ເຮົາຈັ່ງໄປແມ່ຍ່າ. ຢ່າງໜ້ອຍເຮົາກໍຫວນຂຶ້ນມາໃນວັດຕະສົງສານ ກໍຄືອາດຕະມາວ່າແຫຼະ. ເພາະນັ້ນຈັ່ງວ່ານີ້ຖືວ່າຄວາມຕາຍນີ້ນະແມ່ຍ່າ ເກີດກັນໄດ້ທຸກເມື່ອທຸກເວລາ. ຢ່າເຂົ້າໃຈວ່າທຳບຸນແຕ່ນ້ອຍຕາຍໄວ ເຮັດບຸນແຕ່ນ້ອຍຕາຍໄວ ເຮັດໂລດ. ເຮົາມີສັດທາ ມີຄວາມພ້ອມ ເຮັດໂລດແມ່ ຕຽມໄວ້ແຕ່ດຽວນີ້ໂລດ. ບາດຕາຍແລ້ວ ຈັ່ງໃດກໍແລ້ວແຕ່ດອກ ເຮົາບໍ່ສົນດອກ. ເພາະນັ້ນແຫຼະເດີ ເອົ້າ ບາດນີ້ຄືຄວາມຕາຍນີ້ ສາເຫດໃນການຕາຍນີ້ນະ ຄວາມຕາຍ ຕາຍດ້ວຍການມີສອງ ຕາຍດ້ວຍເຫດມີສີ່ ແມ່ນສອງສີ່ເດ້. ມື້ຊື້ເລກບໍ່ແຮງແລ້ວຂ້ອຍ ໂອ້ຍ ອາຈານແກ້ວນາຍ ທ່ານແກ້ວເທດໄປເລີຍ ຊື້ເລກກໍບໍ່ຖືກນີ້ ຫາມັນນີ້ ເພາະວ່າພໍແຮງແລ້ວຂ້ອຍ ຢູ່ຊື່ກໍຖືກເຂົາເຈົ້າດ່າ. ອັນນີ້ດ້ວຍການມີສອງ ດ້ວຍເຫດມີສີ່ ແມ່ນບໍ່? ດ້ວຍການຢ່າງໜຶ່ງ ກາລະມະລະນະ ສອງ ອາກາລະມະລະນະ. ກາລະມະລະນະ ຕາຍຕາມການ ຕາມໄວ ຕາມອາຍຸໄຂ ແມ່ຍ່າ ໄດ໋. ເພາະວ່າສາສະໜາເຮົານີ້ແມ່ຍ່າເດີ ທວນໜ້ອຍໜຶ່ງ ເພາະວ່າອາຍຸກັບປະນີ້ນະ ອາຍຸກັບປະນີ້ ໝາຍຄວາມວ່າອາຍຸກັບປະ ຊົ່ວອາຍຸໄຂ ທີ່ພະພຸດທະເຈົ້າຂອງເຮົາອຸບັດບັງເກີດຂຶ້ນໃນໂລກຈົນດັບຂັນປະລິນິບພານນີ້ ໂດຍສະເລ່ຍ ໜຶ່ງ ເຊັ່ນວ່າພະພຸດທະເຈົ້າກາກຸສັນໂທນີ້ 40,000 ປີ ໂດຍສະເລ່ຍຄົນໃນຍຸກນັ້ນ. ສອງ ໂກນາຄຳມະໂນ 30,000 ປີໂດຍສະເລ່ຍ. ສາມ ກັດສະໂປ 20,000 ປີໂດຍສະເລ່ຍ. ສີ່ ໂຄຕະໂມ ພະເຈົ້າອົງປັດຈຸບັນນີ້ 100 ປີໂດຍສະເລ່ຍອາຍຸໄຂນີ້ແມ່ຍ່າເດ້ ນີ້ພໍ່ໃຫຍ່ນີ້ ອາດຕະມາຖາມລາວນີ້ ຈົນນີ້ ຜູ້ນີ້ບໍ່ ນີ້ 100 ປາຍປີເດ້ນີ້ແມ່ຍ່າ ລາວນີ້ເບິດເດ້ນີ້ ອາຍຸໄຂນີ້ 100 ປາຍປີ. ພໍ່ຍ່າເວົ້າຈົນຫູລາວບໍ່ໄດ້ຍິນແລ້ວ ມັນຄືນໄປບ້ານເກົ່າແລ້ວ ຫູລາວ 98 ປີວ່າ ມັນກໍຕ້ອງ 100 ປີ 100 ປາຍເດ້ນີ້. ເພາະໄປຍໍໄດ້ແປດສອງຫົນນີ້ເດ້ ປາໄຫຼ 100 ປາຍເດ້ ພໍ່ຍ່ານີ້ ໄວ້ນ້ອຍເດ້. ໂອ້ ໜ້າລາວຍົກມືເລີຍ ສາທຸ ລາວວ່າ ຜູ້ຂ້າໃຫ້ໝັ້ນໃຫ້ຍືນນຳລູກນຳຫຼານອີກເດີ ລາວ ສາທຸ ລາວວ່າ ລາວຮ້າຍຫຼານ ລາວຢາກຈົ່ມພຸ້ນແຫຼະ ຢາກຕາຍ ຮ້ອງພະຍາກຳພະຍາເວນມາເອົາຜູ້ຂ້າເດີ ລາວມັນທຸກມັນຍາກ ລາວ ຫຼານກໍວ່າບໍ່ຟັງຄວາມ ມັນກິນແຕ່ໃບກະທ່ອມ ລາວຢາກໄປເດ້ ລາວກໍໄດ້. ນີ້ ເພາະວ່ານີ້ໂດຍສະເລ່ຍແມ່ຍ່າ ນີ້ແຫຼະ ຕັ້ງແຕ່ບາດນີ້ອົງທີຫ້າ ພະສີອະລິຍະເມດໄຕໂຍ 80,000 ປີໂດຍສະເລ່ຍ ເອີ້ນວ່ານະໂມພຸດທາຍະ ພຸດທະເຈົ້າຫ້າພະອົງ ລຽງລຳດັບມາ. ອັນນີ້ຕັ້ງພະພຸດທະເຈົ້າອຸບັດບັງເກີດແຕ່ລະພະອົງ ຈົນເຖິງດັບຂັນປະລິນິບພານ ແລະ ຄົນເກີດຮ່ວມໃນສາສະໜາຂອງເພິ່ນ. ເຮົານີ້ຢູ່ໃນອົງທີສີ່ແມ່ຍ່າ 100 ປີເບິດອາຍຸໄຂ ເຫັນບໍ່ແມ່ຍ່າ? ຊຸເຈົ້າແຕ່ງຍອດເຄື່ອງຍອດມຸກຫັ້ນນະ ແທ້ຈິງມັນບໍ່ມີດອກ ເຮົາແຕ່ງ ຊຸເຈົ້າແຕ່ງເຄື່ອງເທົ່າໃດຊະ? ໝ້ຽງກໍ 100 ໝາກກໍ 100 ທຸງສໍ້ທຸງໄຊກໍ 100 ແມ່ນບໍ່? ແລ້ວຍອດມຸກຊຸເຈົ້າແຕ່ງບໍ່? ເຄື່ອງຍອດມຸກຊຸເຈົ້າວ່າແຕ່ງບໍ່? ນີ້ມີທຽນນັ້ນເດ້ ທຽນໄຕ້ອັນໜຶ່ງ ໃສ່ປາຍມີດແຫຼມໆ ແຈັກຂຶ້ນມາຫັ້ນນະ ແຕ່ງບໍ່? ອັນນີ້ບໍ່ແຕ່ງກໍບໍ່ເປັນຫຍັງແມ່ຍ່າ ບໍ່ແຕ່ງກໍບໍ່ໄດ້ເປັນຫຍັງເດີ ບໍ່ໄດ້ຜິດໃດ ບໍ່ຜິດບໍ່ບາບອີກ ບໍ່ບາບ. ຕ້ອງເຂົ້າໃຈໃດ ຈັກໜ້ອຍຄຳວ່າ ເຈົ້າເຮັດນີ້ລືບຮີດລືບຄອງ ຮີດທໍ່ສາລາ ແມ່ນຫຍັງກໍວ່າໄປ ປະ ບໍ່ ຂ້ອຍຢາກເຮັດແບບນີ້ກໍຢ່າມັນຊີ້ ແລ້ວໂລດ ເຂົາເຈົ້າເຂົ້າໃຈ. ບໍ່ໄດ້ຜິດເດ້ ພໍ່ຍ່າ ບໍ່ບາບອີກເດີ ອັນນີ້ເວົ້າແລ້ວມັນຍາວເດ້ ເລື່ອງຮີດປະຕິຮູບຮີດຄອງ ບໍ່ບາບ ບໍ່ມີ ແມ່ນຍາທ່ານເພິ່ນເວົ້ານຳຫຼັງອີກ. ອັນນີ້ເຮົາແຕ່ງນຳອາຍຸເຮົານີ້ແຫຼະແມ່ຍ່າ. ຄຳເຄື່ອງພະເວດໃຫ້ແມ່ນ 13 ກັນ ພັນພະຄາຖາ ຄົບຕາມຄາຖາມັນເນາະພໍ່ຍ່າ. ພະເວດສັນດອນນະ 13 ກັນ ພັນພະຄາຖາ ແມ່ນຫັ້ນແຫຼະ ຕາມຄາຖາມັນລວມກັນເບິດໃດ໋ ມັນຈະຮອດພັນໃດ໋ ເຮັດເຄື່ອງພັນນັ້ນນະ. ເຮົານີ້ຄົນຕາຍນີ້ນະ ແຕ່ງເຄື່ອງຍອດມຸກຄືເຈົ້າວ່າ ໝ້ຽງກະ 100 ເນາະ ໝາກກະ 100 ທຸງສໍ້ທຸງໄຊກະແນວ 100 ເທົ່ານັ້ນແຫຼະ. ບໍ່ແຕ່ງໄດ້ບໍ່ໄດ້ ບໍ່ຜິດບໍ່ບາບອີກເດີ ພໍ່ຍ່າ ບໍ່ເປັນຫຍັງໃດ໋ ເຮັດໂລດ. ຄັນວ່າໂຍມພິບານວ່າບາບ ຂ້ອຍຊິໄປຖຽງກັບຍາທ່ານສົມບູນ ໄປຖຽງໂຍມພິບານຊ່ອຍ ກໍມັນຜິດ. ອັນນີ້ເຮົາເຮັດຫັ້ນນະ ຖ້າຊຸເຈົ້າຍັງຕິດຢູ່ໃນນີ້ກໍແລ້ວແຕ່ຫັ້ນນະ ບໍ່ຢາກແຕ່ງກໍບໍ່ໄດ້ກ່ຽວກັນ. ອັນນີ້ເວົ້າເຖິງອັນນັ້ນ ທຽນຄືກັນ ເພິ່ນໄຕ້ກັນຫາສູດຫັ້ນເດ້ ເວລາສູດຍອດມຸກ ມັນໄດ້ມີຫຍັງໃນຍອດມຸກກໍໄດ້ ອາຍະຕະນະພາຍນອກຫົກ ອາຍະຕະນະພາຍໃນຫົກ ທາດ 18 ອິນຊີ 22 ໃດ໋ ນັ້ນຫາ ແຕ່ໄຕ້ທຽນຂຶ້ນນີ້ ແສງທຽນລະລາຍແທ່ງ ຍ່ອມເປັ່ງແສງອະນາໄພ ຊີວິດມາລາຍໄປ ເຫຼືອອັນໃດໄວ້ທົດແທນ ນີ້ນະ ທຽນນີ້ນະ ໄໝ້ເບິດແລ້ວຫັ້ນນະ ເຮົາຍັງມາຫຼອມໄດ້ອີກ ທຽນນັ້ນເດ້ ເອົາຂີ້ມາຫຼອມຕໍ່ໄດ້. ຄົນເຮົາຄືກັນແຫຼະ ຕາຍໄປກະເຫຼືອໄວ້ແຕ່ຄຸນງາມຄວາມດີ ເຂົາຄິດຮອດຄິດເຖິງ ເພິ່ນເອີ້ນວ່າຄິດຮອດຜູ້ຕາຍ ເສຍດາຍຜູ້ຍັງ. ຜູ້ຕາຍບັດຕາຍໄວແທ້ໆ ບໍ່ພໍພາເຮັດພາສ້າງ ບັດຕາຍຊ້ຳ ເພາະວ່າຜູ້ມັນບໍ່ຕາຍຢູ່ ຂີ່ລົດຂັບບ້ານຂັບເມືອງ ມັນຂີ່ລົດຈັກ ບໍ່ດຳຊິໄປນີ້ ຕາຍ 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 ຕາຍໂລດນະ ຜ່ານມັນ ກໍຄືໜ້າຕາຍແທ້ ເພາະວ່າບັດຊຸເຈົ້ານີ້ ພໍ່ໃຫຍ່ມາຕິດຈັກແລ້ວມັນບຸນ ບຸນ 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 ມາວັດພວກນີ້ ຕິດຈັກແລ້ວມັນບຸນ ບຸນ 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 ແລ້ວມາວັດພວກນີ້. ອັນພວກອັນຮິບປີ້ເຂົາເວົ້າແຫຼະ ຕິດຈັກແລ້ວຕາຍ ຕາຍ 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 ຕາຍໂລດ ຕາຍຢ່າງດຽວ ເສັດ ອັນນັ້ນ ມັນຕາຍອີ່ຫຼີນະ ມັນຕ່າງກັນແມ່ຍ່ານະ. ນີ້ແຫຼະ ເຮົາອາຍຸນີ້ ອາຍຸໄຂ ເຮົາໃນຢູ່ໃນອົງປັດຈຸບັນ ອົງທີສີ່ຂອງເຮົານີ້ ໄດ້ແມ່ຍ່າ ຄົນເກີດຮ່ວມໄດ໋. ອັນນີ້ເອີ້ນວ່າອາຍຸກັບ ອາຍຸໄຂທີ່ເຮົາຮ່ວມ ແຕ່ພະພຸດທະເຈົ້າອຸບັດມາເກີດຂຶ້ນແຕ່ລະພະອົງ ອາຍຸເຮົານີ້ 100 ປີ, ແຕ່ວ່າພຸດທະເຈົ້າຂອງເຮົານີ້ເນາະ ເພິ່ນຍິ່ງດ້ວຍປັນຍາມາກກວ່າສັດທາ ແລະ ຄວາມພຽນ. ເພິ່ນຕ້ອງບຳເພັນຊາວສົງໄຂກຳໄລແສນມະຫາກັບ. ນຶກໃນໃຈນີ້ແມ່ຍ່າ ຈະເປັນພຸດທະເຈົ້າເຖິງເຈັດອະສົງໄຂ ໄດ້ນານເຖິງເຈັດອະສົງໄຂ. ອອກປາກປາດຖະໜາຈະເປັນພະພຸດທະເຈົ້ານີ້ເກົ້າອະສົງໄຂ ລວມເປັນ 16 ເຈັດ ເກົ້າ 16 ແລະ ອີກສີ່ອະສົງໄຂ ຈຶ່ງໄດ້ຮັບພະຍາກອນຈາກພຸດທະເຈົ້າອົງໃດອົງໜຶ່ງວ່າ ຜູ້ນີ້ຈະເປັນພຸດທະເຈົ້າໃນວັນຂ້າງໜ້າ ຊື່ຈັ່ງຊັ້ນ ຊື່ຈັ່ງຊີ້. ຈະຕ້ອງບຳເພັນຊາວສົງໄຂກຳໄລແສນມະຫາກັບ ຈຶ່ງຕັດສະຮູ້ເປັນພະສຳມາສຳພຸດທະເຈົ້າ ດັ່ງພຸດທະເຈົ້າຂອງເຮົານີ້ເອງເດ້ ແມ່ອອກເດີ. ຈະໄປວ່າເລກໄດ້ວ່າ ເຈັດ ເກົ້າ 16 ສີ່ ບໍ່ວ່າບໍ່ແພງອີກແລ້ວ ເປັນເລກເບິດ. ເທດນີ້ຜູ້ມັກນີ້ເຂົາຕີອີ່ຫຼີ ອັນນີ້ເຂົາເອົາໄປເອົາອີ່ຫຼີ. ເພິ່ນເທດມັນນະຄັກແທ້ໆ ມຶງບໍ່ໄດ້ເອົາບໍ່ ວ່າ ກູໄດ້ໜ້ອຍໜຶ່ງບໍ່. ອັນນີ້ແຫຼະແມ່ຍ່ານີ້ ບາດນີ້ຄືອາຍຸໄຂກັບອາຍຸໄຂ ສອງ ກັບອາຍຸຂອງໂລກ ໝາຍເຖິງການກຳນົດຂອງໂລກ ໂລກແຕກສະຫຼາຍພິນາດໄປ ດ້ວຍນ້ຳ ດ້ວຍໄຟ ດ້ວຍລົມ ຈົນມີໂລກໃໝ່ເກີດຂຶ້ນ ຈະເອກວ່າກັບໜຶ່ງ. ເຫັນບໍ່ ພະຍາ ຄືມື້ນີ້ເຈົ້າຊອບເບິ່ງແມ ຈັກຊິມາແບບໃດ. ໄຟກໍໄໝ້ອາເມລິກາເບິດ ປະເທດຫຍັງນະ ອາເມລິກາເບິດເມືອງໜຶ່ງ. ນ້ຳ ລົມ ເຫັນບໍ່ແມ່ຍ່າ ມັນຊິມາໂຕໃດເດີນີ້. ໂລກແຕກສະຫຼາຍໄປດ້ວຍນ້ຳ ດ້ວຍໄຟ ດ້ວຍລົມ. ເຫັນບໍ່ ແຜ່ນດິນໄຫວກັນນີ້ເນາະ ພະມ້າ ໃຕ້ຕົ້ນເຂົາເຈົ້າຕາຍບັກຫຼາຍ ເຫັນບໍ່ ເຫັນບໍ່ແມ່ຍ່າ ນີ້ເດ້ ໄດ້ນີ້. ອັນນີ້ເດີແມ່ຍ່າ ເຮົາເກີດບາດ ອັນນີ້ຖືວ່າຄືອາຍຸກັບຂອງໂລກ. ເພາະສະນັ້ນແຫຼະຈັ່ງວ່າ ພວກອັນນີ້ຕາຍຕາມການຕາມເວລາ. ບາດອາການມໍລະນະ ຕາຍກ່ອນໄວອັນຄວນ ບໍ່ສົມຄວນຈະຕາຍຫັ້ນນະ ວ່າຕາຍກ່ອນນີ້ນະແມ່ຍ່າ. ອາຍຸກໍຍັງ ບຸນກໍຍັງ ບັດຕາຍຊ້ຳ. ຄືເຮົາລ້ຽງລູກມານີ້ນະ ໂອ້ຍ ຜູ້ດີແພງຫັ້ນນະ ບັດຕາຍປະຊ້ຳ ພໍ່ແມ່ໄຫ້ນຳຫັ້ນແຫຼະເນາະ. ລູກໄຫ້ນຳເປັນຂອງທຳມະດາ. ຂະໜາດນາງອັນນະ ວິສາຂາຍັງໄຫ້ຄືກັນ ຫຼານລາວຕາຍ ພໍໜ້ອຍໜຶ່ງ ເສົ້າໜ້ອຍໜຶ່ງ ໂສກເສົ້າໜ້ອຍໜຶ່ງ ບໍ່ໄດ້ໂສກຫຼາຍ ຄືເຮົາເດ້. ເຮົານີ້ທຸກຫຼາຍເດ້ ຄັນເຮົາບໍ່ຝຶກຈິດຝຶກໃຈມາແລ້ວ ໂອ້ຍ ແນວໃດຈາກຈິດ ແນວໃດທີໜຶ່ງກໍ ເຮົາໂສກ ເຮົາຍຶດຫຼາຍນະ ຍຶດຫຼາຍກໍທຸກຫຼາຍ ຍຶດໜ້ອຍກໍທຸກໜ້ອຍ. ທຸກຫຼຸດເພາະເຮົາປ່ອຍເຮົາວາງ. ເຮົາມາຝຶກໄວ້ນີ້ແຫຼະ ຝຶກເພື່ອລົດເພື່ອລະ ເພື່ອປ່ອຍເພື່ອວາງ. ຖ້າເຮົາບໍ່ໄດ້ຝຶກໄດ້ຫັດ ເຮົາກໍບໍ່ຈັກວິທີລົດລະປ່ອຍວາງໄດ້. ມັນກໍເລື້ອຍໆ ປຽບເໝືອນກັບເອົາຫີນທັບຫຍ້າ. ເຮົາຫີນອອກມັນກໍຫຍ້າ ເອົາຫີນມາທັບໄວ້ມັນກໍຕາຍ. ບັດເອົາຫີນອອກ ຫຍ້າມັນກໍເກີດຄືກັນ ເກີດຂຶ້ນຄືເກົ່າຫັ້ນນະ ຫຍ້ານະ. ເພາະນັ້ນນີ້ຖືວ່າ ອັນນີ້ຕາຍຕາມການ. ບາດຕາຍໂດຍເຫດ ໜຶ່ງ ສິ້ນອາຍຸເໝືອນຕະກຽງເບິດໄສ້ ສິ້ນບຸນສິ້ນກຳ. ສອງ ສິ້ນບຸນສິ້ນກຳເໝືອນຕະກຽງເບິດນ້ຳມັນ. ສາມ ສິ້ນອາຍຸສິ້ນບຸນເໝືອນຕະກຽງເບິດທັງໄສ້ເບິດທັງນ້ຳມັນ ແມ່ຍ່າ ເບິດທັງໄສ້ທັງນ້ຳມັນໃດ໋. ບາດສີ່ ກຳເຂົ້າຕັດຮອນເໝືອນຕະກຽງຖືກລົມພັດນີ້ແມ່ຍ່າ ຄືອຸບັດຕິເຫດນີ້ແຫຼະ. ຕະກຽງນີ້ໄສ້ກໍຍັງ ນ້ຳມັນກໍມັນ ໜ່ວຍກໍຍັງ ຖືກລົມພັດ. ຄົນເຮົາກໍບຸນກໍຍັງ ອາຍຸກໍຍັງ ເກີດອຸບັດຕິເຫດ ເຮັດໃຫ້ສາມາດຕາຍໄດ້ ໄດ້ແມ່ຍ່ານີ້. ນີ້ແຫຼະຈັ່ງວ່າເຮົາຢ່າ ນີ້ເຮົາຈັ່ງວ່າຢ່າປະໝາດໃນການສ້າງຄຸນງາມຄວາມດີ. ບໍ່ແມ່ນວ່າເຂົ້າວັດແຕ່ນ້ອຍຕາຍໄວ ບໍ່ແມ່ນ. ຕາຍ ເພາະວ່າເຮົາເກີດມາກໍບໍ່ໄດ້ເອົາຫຍັງມາແມ່ຍ່າ. ເວລາເຮົາຕາຍໄປກໍບໍ່ໄດ້ເອົາຫຍັງໄປ ມີແຕ່ບຸນກັບບາບເທົ່ານັ້ນທີ່ນຳເຈົ້າສົ່ງໄປ. ບໍ່ມີຫຍັງເດ້ແມ່ຍ່າເດີ. ຄິດເບິ່ງວ່າຄົນຕາຍນີ້ນະ ພົບເຂົ້າມາເນາະ ເຮົາຕາຍນີ້ແມ່ຍ່າ ຈົນສະພາບຕໍ່ໂລກແລ້ວ ເອົາຫຍັງໄປບໍ່ໄດ້ແລ້ວ ເພິ່ນຈຶ່ງເອີ້ນວ່າເຮືອນດີ ບໍ່ໄດ້ເອີ້ນວ່າເຮືອນຜີ. ຊຸເຈົ້າຮອດເຮືອນຜີບໍ່ທາງນີ້ນະ? ຮ້ອງເຮືອນດີຄືກັນບໍ່ພະຍາ? ດີ ຈັກລາວບໍ່ເອົາຫຍັງ ຄົນເຮັດຫຍັງລາວກໍບໍ່ສົນ ຄືພໍ່ທ່ານໃຫຍ່ເວົ້າຫັ້ນແຫຼະ ພວກຂີ້ເຫຼົ້າບໍ່ໄລ່ໜີ ບໍ່ເປັນພີ່ນ້ອງກໍຢ່າ. ພໍ່ທ່ານໃຫຍ່ສົມບູນ ມາງານວ່າຢ້ານມັນບໍ່ແຈ້ງບໍ່ຮຸ່ງ ບໍ່ຮຸ່ງກໍຢ່າ ຢ້ານເຂົາມາລັກສົບບໍ່? ພໍ່ທ່ານໃຫຍ່ສົມບູນວ່າ ພີ່ນ້ອງຂີ້ເຫຼົ້າບໍ່ເອົາ ເພິ່ນວ່າ ປົບເບິດພວກຂີ້ເຫຼົ້າ ບໍ່ໄດ້ ນີ້ ວ່າເພິ່ນເຮັດເດັດຂາດ ເພິ່ນສອນເດັດຂາດເນາະ ເຮັດເປັນແບບເປັນຢ່າງ ບໍ່ແຈ້ງກໍຢ່າ. ຄືບ້ານອາດຕະມາແຫຼະ ຍາທ່ານເນື່ອງເສຍຊີວິດຕອນນັ້ນ ມໍລະນະພາບ ບັດໄວ້ໃນຫົວແຈກເນາະ ອາດຕະມາກໍເມືອບອກວ່າ ບໍ່ໃຫ້ເອົາໄພ້ມາຫຼິ້ນໃນວັດ ບໍ່ໃຫ້ເອົາເຫຼົ້າມາຫຼິ້ນໃນວັດ ແນວຢູ່ແນວກິນເອົາມາ. ບັດມີອີນາຍເຖົ້າຜູ້ໜຶ່ງຫາ ລາວຊິແມ່ນແງ່ນງອກໆ ບໍ່ຈັກອີນາຍນີ້ກໍໄດ້ ມາຖຽງຫຼິ້ນໄພ້. ຄັນວ່າຫຼິ້ນໄພ້ຫຼິ້ນຫຍັງ ມັນກໍບໍ່ແຈ້ງບໍ່ຮຸ່ງ ເຈົ້າບໍ່ຢາກມາກໍຢ່າ ຂ້ອຍວ່າ. ບັດຜົວເຈົ້າຕາຍ ຢາກຫຼິ້ນຢູ່ເຮືອນເຈົ້າ ຂ້ອຍວ່າ. ໃນທ່ານເນື່ອງໃດແມ່ອອກ ໃນທ່ານເນື່ອງຕາຍ. ຕານນະເຂົາຍັງລອຍເຂົາຫຼິ້ນໃດ ເຂົາຖ່າຍຮູບມາໃຫ້ຂ້ອຍ ແປັບເມືອ ຂ້ອຍກໍປັບມາໂລດແຫຼະ. ຫ້ວຍ ອາດຕະມາກໍຊິເມືອກໍປະກາດໃສ່ໄມເລີຍ ຊຸເຈົ້າບອກຜົວບອກນັ້ນໂລດເດີວ່າ ທີ່ອາດຕະມາເວົ້າໄວ້ສອງຢ່າງ ຫ້າມເອົາໄພ້ມາຫຼິ້ນໃນສົບຍາທ່ານ ຫ້າມເອົາເຫຼົ້າມາກິນ. ຄັນຜົວ ຜູ້ໃດຢ້ານຜົວຕາຍ ຜູ້ໃດຢ້ານເມຍຕາຍ ເມືອແລ້ວບອກລູກບອກຜົວໄວ້ ຜູ້ໃດມາຫຼິ້ນຜູ້ນັ້ນມັນຊິຕາຍກ່ອນໝູ່ ອາດຕະມາວ່າ. ບ້ານບັກຊື່ມັນຊື່ລ້ອມບໍ່ໄດ້ໃດແຫຼະ ຊື່ມັນນະ ລູກຂອງບ້ານໂພນຄຳເຖົ້າເນາະ. ມັນມາກິນເຫຼົ້າເຂົ້າມາແມ່ອອກ ກິນເຫຼົ້າເຂົ້າມາ ມັນກິນໃນວັດຫັ້ນແຫຼະ ມັນໃຈມັນຊິຂາດຫັ້ນນະ ຊິຕາຍແລ້ວ ເຂົາລະຫາມຂຶ້ນເມືອເຮືອນແມ່ອາດຕະມາບາດນີ້. ໂອ້ຍ ແມ່ອາດຕະມາຢ່າມັນຕາຍໃສ່ເຮືອນ ເຂົາກໍຫາມມາສົ່ງເຮືອນແມ່ ມາຮອດເຮືອນແມ່ມັນພໍດີຕາຍ. ຊຸເພິ່ນມາແຮງຢ້ານເດ້ບາດນັ້ນ ຈານແກ້ວວ່າລະ ຊຸບໍ່ຟັງນັ້ນແຫຼະ ກິນຢູ່ນອກເຂົ້າມາມັນຍັງຕາຍຢູ່ວ່າ ຊຸເພິ່ນມາແຮງຢ້ານເດ້ບາດນີ້. ງານສົມພະທາດເນື່ອງ ທີ່ແທ້ໃດແມ່ນບໍ່ ເຂົາຢາກຫຼິ້ນແທ້ຊິແລະ ບ່ອນເຮົາເຄົາລົບນົບໄຫວ້ ມັນສົມຄວນບໍ່? ອັນນີ້ເດ້ ບັດນີ້ແຫຼະ ສາສະໜາບໍ່ໄດ້ເສື່ອມໃດແມ່ຍ່າ ມັນເສື່ອມນຳບຸກຄົນໃດ. ນີ້ໆ ເຫັນບໍ່ ມັນເກີດເລື່ອງເກີດລາວຄືຄູ່ມື້ນີ້ ຍາຍອອກຕ້ອງເຂົ້າໃຈເດີ. ຄຳສອນພຸດສາສະໜາ ຜູ້ຕັ້ງສາສະໜານີ້ ຜູ້ສິ້ນກິເລດ ຜູ້ເບິດກິເລດແລ້ວ ຜູ້ຮູ້ໂລກຢ່າງແຈ່ມແຈ້ງແລ້ວ ຄຳສອນຂອງເພິ່ນຍັງສົມບູນທຸກປະການ. ບໍ່ແມ່ນວ່າເສື່ອມໃດ ຊິເສື່ອມກໍຕໍ່ໃນກຸ່ມພຸດທະບໍລິສັດທັງສີ່ນີ້ ອຸບາສົກ ອຸບາສິກາ ພິກຂຸ ພິກຂຸນີ ບ້ານເຮົາບໍ່ມີນີ້ ເສື່ອມກໍນຳພວກເຮົານີ້ແຫຼະຊິເສື່ອມ. ເຮົາບໍ່ໄດ້ສົນໃຈສຶກສາທຳມະກໍເສື່ອມ. ຄຳສອນພະເຈົ້າບໍ່ເສື່ອມ ຄືນັ້ນບຸກຄົນເຮັດ ບຸກຄົນທຳ. ພະພຸດທະສາສະໜາຂອງເຮົານີ້ ຄືເພິ່ນສອນວ່າ ກຳເຂົາເອງຈະລົງໂທດເຂົາເອງ ໃຜເຮັດຈັ່ງໃດກໍຕ້ອງໄດ້ຮັບກຳຈັ່ງຊັ້ນເດີພໍ່ຍ່າ. ບໍ່ແມ່ນສາສະໜາເສື່ອມໃດ ນີ້ບຸກຄົນເຮັດໃດ ຕ້ອງເຂົ້າໃຈໃດ. ແມ່ອອກບາງຄົນ ໂອ້ຍ ຂ້ານ້ອຍບໍ່ຢາກເຂົ້າວັດເຂົ້າວາ ເປັນຈັ່ງຊັ້ນເປັນຈັ່ງຊີ້ ແມ່ອອກວ່າ ອັນນັ້ນບຸກຄົນເຮັດ ຢ່າໄປຕິດໃນບຸກຄົນ. ນີ້ແຫຼະ ແບບເຮົາຕິດໃນບຸກຄົນເລີຍ ເປັນຈັ່ງໃດບາດ ບໍ່ໃຫ້ຕິດໃນບຸກຄົນ. ເຫັນບໍ່ ເພິ່ນຈັ່ງທານແນວນ້ອມໃຫ້ສົງ ພຸດທະເຈົ້າເພິ່ນດັບຂັນປະນິບພານ ເພິ່ນກໍມອບໃຫ້ສົງ. ແມ້ແຕ່ວ່າເມື່ອເຮົາຕະຖາຄົດດັບຂັນປະນິບພານໄປແລ້ວ ພະທຳຄຳສອນຂອງເຮົາຕະຖາຄົດບໍ່ໄດ້ໃຫ້ຜູ້ໃດຜູ້ໜຶ່ງແທນ ເອົາທຳເອົາວິໄນຂອງເຮົາຕະຖາຄົດນີ້ ປະກາດໄວ້ດີແລ້ວ ຕັດໄວ້ດີແລ້ວ ເປັນສາສະດາແທນຂອງພວກທ່ານທັງຫຼາຍ. ນີ້ເດ້ແມ່ຍ່າ ແມ່ນຫຍັງເພິ່ນມອບໃຫ້ສົງຜູ້ໃດ? ເຂົ້າໃຈຈັ່ງຊັ້ນເດີແມ່ຍ່າ ບໍ່ຕ້ອງຫວັ່ນໄຫວ. ເຮົາທານໄປເລີຍ ເຮົາທານໄປເລີຍ ບໍ່ແມ່ນເສື່ອມ ບຸກຄົນເຮັດ ບຸກຄົນກໍຕ້ອງຮັບ. ບໍ່ແມ່ນຕາປາຕົວດຽວນະເບິດຂອງໃດ. ຜູ້ປະຕິບັດດີປະຕິບັດຊອບຍັງຫຼາຍແມ່ຍ່າ ເພິ່ນຍັງສຶກສາທຳມະ ພະທຳວິໄນຂອງພະພຸດທະເຈົ້າ ຍັງເຮັດຖືກສິນຖືກທຳ ຖືກຕາມທຳຕາມວິໄນຍັງຫຼາຍ. ເຂົ້າໃຈຈັ່ງຊັ້ນ. ອັນນີ້ຖືວ່າຍັງ ຄຳສອນຍັງບໍ່ໄດ້ເສື່ອມ ໃຫ້ແມ່ອອກເຂົ້າໃຈຈັ່ງຊັ້ນເດີແມ່ຍ່າ. ຕາບໃດຍັງມີຄົນປະພຶດປະຕິບັດສົນໃຈໃນທຳຄຳສອນຂອງເພິ່ນແຫຼະ ຍັງບໍ່ເສື່ອມ ສາສະໜາບໍ່ມີເສື່ອມ. ຍັງເທົ່ານັ້ນ. ອັນນີ້ຄືຕາຍໂດຍການມີສອງ ຕາຍໂດຍເຫດນີ້ມີສີ່ແມ່ຍ່າ. ອັນນີ້ຄວາມຕາຍ. ເພາະສະນັ້ນແລ້ວ ຄົນໃນເຮືອນດີຂອງເຮົານີ້ເນາະ ເຂົາຈະວ່າຄົນຕາຍແລ້ວສາລະພາບຕໍ່ໂລກແລ້ວແມ່ຍ່າ. ຈົນວ່າເອົາຫຍັງໄປບໍ່ໄດ້ແລ້ວແມ່ຍ່າ. ຄົນຕາຍນີ້ກຳມືຫຼືແບນມື? ພໍ່ໃຫຍ່ ແບນມືຫຼືກຳມື? ແຕ່ກີ້ຄົນໂບລານເພິ່ນເວົ້າ ເພິ່ນບໍ່ໄດ້ເວົ້າວ່າຄົນຕາຍເດ້ແມ່ຍ່າ. ແມ່ໃຫຍ່ຈະມາແຕ່ໃສ? ມາແຕ່ເບິ່ງແມ່ເຖົ້ານະ ເບິດບຸນບໍ່? ເບິດບຸນນັ້ນນະ ບໍ່ໄດ້ເວົ້າຄົນຕາຍເດ້. ຄົນຕາຍນີ້ສາລະພາບຕໍ່ໂລກແລ້ວແມ່ຍ່າ ເອົາຫຍັງໄປບໍ່ໄດ້ຈັກຢ່າງ. ແບນມືເດ້ແມ່ຍ່າ ເອົາເງິນໃຫ້ລາວກໍຍັງບໍ່ກຳເອົາແລ້ວ. ຊຸມເຮົານີ້ແຫຼະຫຸ້ມຍັດໃຫ້ລາວ ອັນນ່າ ເອົາລາວຈ້າງທາງໄປວ່າ ເຮັດໜັງສືເດີນທາງ. ບາງບ້ານກະ ອຸອະນະມະ ນະໂມພຸດທາຍະ ເຮັດຍັດໃສ່ເອິກ ຍັດໃສ່ປາກ ໃສ່ຖົງ. ບາງບ້ານກະຈຸຕິ ຈຸຕັງ ມໍນັງ ຈຸຕິ ວ່າຈະຂຽນຫັ້ນ ເພິ່ນຂຽນເປັນຕົວທຳດອກ ໄປຍັດໃສ່ເອິກ ໄປຍັດໃສ່ຖົງເສື້ອ. ບາງບ້ານກະ ອຸອະນະມະ ນະໂມພຸດທາຍະ ຂຽນໃສ່ຫັ້ນນະ ຈຸຕິ ຈຸຕັງ ມໍນັງ ຈຸຕິ ຂຽນໃສ່ໜັງສືເດີນທາງ ເອົາເງິນໃຫ້ລາວແດ່ ໄປຈ້າງຍົມພິບານ. ຢ່າລືມເດ້ ຍົມພິບານບໍ່ຮັບຈ້າງສິນບົນໃຜເດັດຂາດເດີ. ໃຜເຮັດຈັ່ງໃດມັນກໍຕ້ອງໄປຈັ່ງຊັ້ນເດ້. ເພິ່ນເວົ້ານິທານປະລຳປະລາແຫຼະເນາະ ອັນ ສອງສ່ຽວຫັ້ນນະ, ສ່ຽວໜຶ່ງມັກກິນສຸລາ ມັກກິນເຫຼົ້າຫັ້ນນະ, ສ່ຽວໜຶ່ງໄປເຮັດສາລາຫົວແຈກ. ບັດຕາຍແລ້ວ ບັດນີ້ຍົມພິບານວ່າຫູໜວກນີ້ ຟັງບໍ່ແຈ້ງນະ. ຖາມຜູ້ສ່ຽວວ່າ ເຈົ້າເປັນມະນຸດ ເຈົ້າເຮັດຫຍັງມາ? ຜູ້ກິນເຫຼົ້ານະ, ຂ້ານ້ອຍເປັນມະນຸດ ຢູ່ເມືອງມະນຸດບໍ່ໄດ້ເຮັດຫຍັງແຫຼະ ກິນແຕ່ສຸລາ ລາວວ່າ ກິນສຸລາ. ເອີ ໝໍນີ້ຂຶ້ນສະຫວັນວ່າ ເຕັມໝູ່ບ້ານເນາະ. ບັດສ່ຽວຜູ້ເຂົ້າວັດຟັງທຳ ເວົ້າວ່າ ເຈົ້າເຮັດຫຍັງມາ ເປັນມະນຸດ? ໂອ້ຍ ຕົກຫົວແຕກຕາຍ ເພາະວ່າ ອ້າວ ໝໍນີ້ມາກິນເຫຼົ້າລົງນະລົກ ເພາະວ່າ ຟັງບໍ່ຄັກ. ອັນນີ້ຊິມີສ່ວນເດີ ແມ່ອອກນີ້ ໄປເວົ້າເອງ ຊິມີສ່ວນອັນນີ້. ຜູ້ກິນສຸລາບັດຂຶ້ນສະຫວັນ ເພາະວ່າ ບັດຜູ້ກິນອັນ ຜູ້ຕົກຫົວແຕກຕາຍ ບັດຕົກນະລົກ ເພາະວ່າ ໄປຟ້ອງເອົາເອງ ອັນນີ້ນຳເພິ່ນເອງ ຕັດສິນກໍດີ. ນີ້ແຫຼະແມ່ຍ່າ ໃນຄົນຕາຍສາລະພາບຕໍ່ໂລກວ່າ ເອົາຫຍັງໄປບໍ່ໄດ້ຈັກຢ່າງ. ມີເງິນ 800,000 ລ້ານ ກໍບໍ່ໄດ້ໄປພໍຂີ້ໄກ່ຄາງ ຂອດຫາມຫຍັງກໍໄດ້ ໄປບໍ່ໄດ້. ເງິນເຮົາມີຫຼາຍກໍຢ່າແມ່ຍ່າ ຜູ້ຢູ່ເບື້ອງຫຼັງໄດ້ໃຊ້ໃຫ້ເຮົາ ມີຫຼາຍກໍຢ່າເດີແມ່ຍ່າ. ຄັນເຂົາດີເຂົາກໍເຮັດບຸນນຳເຮົາ ຕາຍປຶບເຂົາກໍປັນມູນກັນໂລດແຫຼະ ເງິນຊາກສົບກໍບໍ່ຍັງ ມາປັນ. ບາງຄົນກໍເຂົ້າໃຈວ່າ ຫ້ວຍ ຢູ່ນຳຜູ້ໃດກໍມອບຜູ້ນັ້ນກໍແຮ່ງດີແລ້ວ ເອື້ອຍນະ ໂຢ ເງິນຫຍັງກໍຖາມປັນກັນເບິດແລ້ວບາດ ມູນກໍປັນກັນ. ບາດລາວຕາຍໄປເອົາໄມ້ຂາວ ໄມ້ສີ່ແປດເສັ້ນໜຶ່ງກັບກະເບື້ອງແຜ່ນໜຶ່ງ ລາງເທື່ອກໍໄຜ່ຫຍ້າແຜ່ນດຽວໄປໃຫ້ລາວເທົ່ານັ້ນ ລາວກໍບໍ່ໄດ້ຮ້າຍ ລາວກໍບໍ່ໄດ້ວ່າ ມຶງໃຫ້ກູໜ້ອຍແທ້ ລາວກໍບໍ່ໄດ້ເວົ້າ ບໍ່ໄດ້ວ່າ. ນັ້ນ ດີຈັ່ງວ່າແມ່ຍ່າ ບໍ່ໄດ້ເອົາຫຍັງໄປ ສາລະພາບຕໍ່ໂລກແຫຼະ. ແມ່ນຫຍັງມີເງິນເທົ່າໃດກໍບໍ່ໄດ້ໄປແມ່ຍ່າ. ສິ່ງໃດເຮົາເຮັດ ຕອນເຮັດເອົາໂລດແມ່ຍ່າ ຕອນຍັງມີຊີວິດຢູ່ນີ້ ສິ່ງໃດເຮົາໃຫ້ ໄດ້ເຮັດໄດ້ທຳດ້ວຍກາຍດ້ວຍວາຈາ ເປັນຕົ້ນວ່າມີການໃຫ້ທານ ຮັກສາສິນ ພາວະນາ ເຮົາເຮັດບຸນເຮັດທານ ສິ່ງເຫຼົ່ານີ້ແຫຼະຕິດຕາມໄປນຳຂ້າມພົບຂ້າມຊາດ. ໂບລານເພິ່ນເວົ້າວ່າ ຕົກນ້ຳກໍບໍ່ໄຫຼ ຕົກໄຟກໍບໍ່ໄໝ້ ຕິດຕາມໄປນຳຢູ່ແມ່ຍ່າ. ນັດຖັງທານະສະໂມທິຕາ ຜົນທານເປັນຜູ້ແມ່ຜູ້ບັງເກີດເກົ້າ ອຸປະຖຳນຳເຮົາໄປຕະຫຼອດຂ້າມພົບຂ້າມຊາດ. ໂຕນີ້ເດ້ແມ່ຍ່າ ສິ່ງອື່ນເຮົາເອົາໄປບໍ່ໄດ້ເດ້ ພໍໄດ້ໃຊ້ຊົ່ວຄາວເງິນກໍໄດ້ ເພາະວ່າເຮົາເຮັດສິ່ງໃດສິ່ງນັ້ນແຫຼະຄືຕິດຕາມໄປນຳ. ເຊັ່ນວ່າແກ້ວແຫວນເງິນທອງເຮືອນຊານບ້ານຊ່ອງ ເພິ່ນເອີ້ນວ່າເປັນບຸກຄະຊັບ ເປັນຊັບພາຍນອກ ຊັບໄດ້ຊົ່ວຄາວ. ອະລິຍະຊັບເປັນຊັບອັນປະເສີດ ຊັບຄືທານ ຊັບຄືສິນ ຊັບຄືພາວະນາ ສິ່ງເຫຼົ່ານີ້ຕິດຕາມໄປນຳ. ຕົກນ້ຳກໍບໍ່ໄຫຼ ຕົກໄຟກໍໄໝ້ ໂຈນປຸ້ນກໍບໍ່ໄດ້ ໄປນຳເຮົາແມ່ຍ່າ ໄປນຳເຮົາໄດ໋ໂຕນີ້ເດີແມ່ຍ່າ. ຢ່າໄປຄິດເດ້ ຫາເງິນໄດ້ຫຼາຍກໍບໍ່ມາໃຊ້ ບໍ່ມາທິນມາທານ ບາດຕາຍໄປແລ້ວກໍບໍ່ໄດ້ຫຍັງໄປນຳ. ຄິດເອົາຄັກໆເດີແມ່ຍ່າ. ບາງຄົນນີ້ເຫັນບໍ່ ບ້ານອາດຕະມານີ້ ຕຳສາດເອົາໄວ້ເທິງຄືເບິດ ເທິງຂວນເບິດ. ເງິນລາວຖ້າຄາວນະ 20 ລ້ານແມ່ຍ່າ 20 ປີຂຶ້ນຫຼັງນີ້ ລາວພາແມ່ເຮ້ຍໄວ້ຢູ່ເທິງ ລາວຊິຕາຍຍາກ ຕາຍຍາກ ແຕ່ລາວຫ່ວງນຳເງິນລາວແຫຼະ ລາວລະນອນຕາລາວຊິຄ້າງ ໃຈຊິຂາດ ລາວລະຊີ້ມືຂຶ້ນເທິງຂວນພຸ້ນເດ້ ຊີ້ມືບອກລູກວ່າເງິນຢູ່ໃນຫັ້ນຫັ້ນນະ ຊີ້ມືໄປ ໄປ ລູກວ່າ ເອີ ເຮົາຊິຂຶ້ນເບິ່ງ ລະໃຈຂາດກອກໄປ ເຮົາຂຶ້ນໄປເບິ່ງເງິນຂອດຈະແພຕະໂລ 20 ລ້ານ ແຕ່ເງິນໃບກີບເຮົາຜູ້ໃດ ແຕ່ເງິນໃບກີບເຮົາ ກີບເຮົາຜູ້ໃດ ມຶງດູແມ່ຍ່າ ເຫັນບໍ່? ຊີ້ບອກລູກ ລາວກໍຂາດກອກໄປ ລາວກໍບໍ່ທັນບອກວ່າ ສູປັນກັນເດີ ລາວກໍບໍ່ທັນໄດ້ເວົ້າຊ້ຳນາ ຕາຍກ່ອນຊ້ຳ. ແນວນັ້ນແຫຼະແມ່ຍ່າ ແນວໃດຊິເປັນປະໂຫຍດ ມີສຸຂະພາບແຂງແຮງເຮົາດີ ໄດ້ຊື້ມາກິນ ມາເຮັດ ມາໂມມາທານໂລດແມ່ຍ່າ. ທານບໍ່ໃຫ້ບຽດບຽນຕົວເອງ ທານໃຫ້ຕາມແຮງຊັບແຮງສັດທາຂອງເຮົາທີ່ເຮົາມີ ຂໍໃຫ້ມີສັດທາ ມີຄວາມເຫຼື້ອມໃສ ເຊື່ອບຸນເຊື່ອບາບ ເຊື່ອໃນການຕັດສະຮູ້ຂອງພຸດທະເຈົ້າ ເຊື່ອວ່າຊາດນີ້ມີຈິງ ຊາດໜ້າມີຈິງ ສະຫວັນນະລົກມີຈິງ ເຊື່ອວ່າຄຸນພໍ່ຄຸນແມ່ມີຈິງ ໃຫ້ໜ້ອຍກໍຫຼາຍ ອັນນີ້ ຖ້າມີສັດທາແບບຊີ້ ໜ້ອຍກໍຫຼາຍເດ້ແມ່ຍ່າເດີ. ເອົ້າ ບາດນີ້ສິ່ງໃດໄປນຳເຮົາບາດ ກໍມີແຕ່ບຸນກັບບາບເທົ່ານັ້ນ ບໍ່ໄດ້ມີຫຍັງຕິດໄປນຳຈັກດີ້ໃດ. ເວົ້າເລື່ອງຮີດເລື່ອງຄອງຫຼາຍໆ ປຸບໂພ ປຸນຍັນຈະ ປາປັນຈະ ຍັງ ມັດໂຈ ກຸລຸເຕ ອິທະ ເມື່ອຜູ້ທີ່ຕາຍໄປທຳບຸນແລະບາບໃນໂລກນີ້ ຕັນຫິ ຕັດສະ ສະກັງ ໂຫຕິ ຕັນຈະ ອັດຖາຍະ ຄັດສະຕິ ບຸນແລະບາບນັ້ນຍ່ອມເປັນຂອງເຂົາຜູ້ນັ້ນໂດຍແທ້ ເຂົາຍ່ອມໄດ້ຮັບບຸນແລະບາບນັ້ນແນ່ນອນ. ຕັນຈັດສະ ອະນຸຄັງ ໂຫຕິ ສາຍາວະ ອະນຸປາຍິນີ ບຸນແລະບາບນັ້ນຍ່ອມຕິດຕາມເຂົາໄປ ເໝືອນເງົາຕາມຕົວເຂົາໄປສັນນັ້ນເດ້ແມ່ຍ່າເດີ. ເຂົາໃຫ້ເຮົາແມ້ແຕ່ຄຳເງິນກີບຫົວໜາມ ຢູ່ປ່າຊ້າ ເຂົາກໍຍັງຍາດກັນ ແຜ່ນດິນຈົນຈັກປີ້ນ ບໍ່ໄດ້ຢ້ານມັນຂວາງມັນເຂັດຈັກດີ້ ເອົາມາໄດ້ແນວໃດ. ບັດປົງສົບແລ້ວ ບ້ານທາງນີ້ຍັງມີຢູ່ບໍ່? ອັນແຫຼະ ມີນ້ຳແລ້ວ ເຮົາຂູດປັດກົ້ນມາຫັ້ນນະ. ປົງສົບແລ້ວ ຢ້ານຜີມານຳຫຼັງ ຢ້ານຜົວນຳຫຼັງຫັ້ນນະ. ຮັບໂຄດແລ້ວກໍຂໍອະນຸຍາດນຳປັດກົ້ນນະ. ສາທຸເດີ ວ່າຈະຕາຍເປັນຜີໜີຜູ້ອື່ນເດີ. ໄປທາງຄົນລະເສັ້ນ ຕາເວັນຄົນລະໜ່ວຍເດີ ຢ່າມາໃກ້ມາທັດຂ້ອຍເດີ. ປັດກົ້ນແວບໆໆມາ. ໂອ້ຍ ວ່າບັດຕາຍບັດຮ້ອງໄຫ້ຕາຕູບຕາໂປ ຈູດລາວແລ້ວ ເຜົາລາວແລ້ວ ເພາະວ່າຕາຍເປັນຜີໜີໄປຄົນຜູ້ອື່ນ. ທາງຄົນລະເສັ້ນ ຕາເວັນຄົນລະໜ່ວຍ ຢ່າມາໃກ້ກັນເດີ ເພາະວ່າ ປາດມາບັດແຫ້ມ ມາບັດເອົາເກືອກັບອັນໝາກພິກກັດຫຍ້ຳພ້າອີກ ເພາະວ່າມັນຄົມ ມັນແຫຼມ ມັນເຂັດ ມັນຢຳ ເພາະວ່າພ້າຊິປາດປາກ ເພິ່ນຊິໄປເປັນໂດນຕາຍອີກ ອັນນັ້ນກໍໄດ້. ຊິກັນຫຍັງໄດ້ແມ່ຍ່າເນາະ. ນັ້ນແຫຼະ ກັນຕາຍກໍບໍ່ໄດ້ໃດເດີ. ເອົາສ່ຳນີ້ແຫຼະເນາະ ຮີດຄອງຫຼາຍໆ ອາດຕະມາເວົ້າມາ ກໍສົມຄວນແກ່ເວລາ ວ່າດ້ວຍຄວາມເມດຕາປາດຖະໜາດີ ເພື່ອຈະໃຫ້ຍາດໂຍມເຮົາທັງຫຼາຍເຂົ້າໃຈໃນຫຼັກພຸດທະສາສະໜາ ໃນຖານະເປັນຊາວພຸດ ທຳໃຫ້ມັນຖືກຕ້ອງ. ແມ່ເຮົາໄປວັດໄປວາ ຢ່າໄປຈອບເອົາຄວາມຜິດໃດ. ເຮົາໄປຟັງເທດຟັງທຳ ໄປວັດໄປວາແຕ່ລະຈຸດແຕ່ລະບ່ອນ ໄປສຶກສາ ໄປສະແຫວງຫາຄວາມຮູ້ ເພື່ອສຶກສາຄວາມຖືກຕ້ອງທາງພະພຸດທະສາສະໜາ. ເຮົາຈັ່ງຊິໄດ້ປະຕິບັດໃຫ້ມັນຖືກຕ້ອງຕາມຫຼັກສິນຫຼັກທຳ. ເພາະນັ້ນແຫຼະ ອາດຕະມາເວົ້າມາກໍສົມຄວນເວລາ. ບຸນໃດກຸສົນໃດທີ່ອາຈານໄດ້ປະພຶດປະຕິບັດມາ ຕັ້ງແຕ່ອະດີດຊາດຈົນເຖິງປັດຈຸບັນຊາດ, ບຸນໃດກຸສົນໃດພໍ່ແມ່ຄູບາອາຈານຄະນະສົງໄດ້ສັ່ງສົມລົງມາຕັ້ງແຕ່ອະດີດຊາດຈົນເຖິງປັດຈຸບັນຊາດ, ບຸນໃດກຸສົນໃດທີ່ທາງພໍ່ອອກແມ່ອອກ ເຈົ້າພາບເຈົ້າສັດທາທັງຫຼາຍ ທີ່ໄດ້ສັ່ງສົມລົງມາຕັ້ງແຕ່ອະດີດຊາດຈົນເຖິງປັດຈຸບັນຊາດ, ບຸນກຸສົນເຫຼົ່ານັ້ນຈົ່ງມາຫຼອມລວມກັນເປັນຕະບະເປັນເດຊະ ເອື້ອອຳນວຍໜູນສົ່ງແກ່ພວກທ່ານທັງຫຼາຍ. ຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ, ປາດຖະໜາສິ່ງໃດໄປທາງທີ່ຊອບ ປະກອບໄວ້ທຳແລ້ວ ຂໍໃຫ້ສຳເລັດສຳເລັດ ແລະ ຂໍໃຫ້ພວກທ່ານທັງຫຼາຍໄດ້ມີໂອກາດເຂົ້າມາປະພຶດວັດປະຕິບັດທຳ ເພື່ອໃຫ້ຮູ້ແຈ້ງເຫັນຈິງໃນຫຼັກພະທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ. ສິ່ງໃດບໍ່ແຈ້ງ ກໍໃຫ້ພວກທ່ານນັ້ນແຈ້ງ, ສິ່ງໃດບໍ່ຮູ້ ກໍໃຫ້ພວກທ່ານນັ້ນຮູ້, ຕາບຕໍ່ເທົ່າເຖິງຄວາມພົ້ນທຸກ ຄືພະນິບພານ ຈົ່ງທຸກທ່ານທຸກຄົນທຸກຕົນດ້ວຍເທີ້ນ. ສາທຸ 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 ອະນຸໂມທາມິ.